ງເທື່ອແລ້ວ ເພິ່ນມາຫານ້ອງ. ມີສອງເທື່ອ. ໂດຍ. ເພິ່ນຂຶ້ນມາຫາເຈົ້າ. ກຳລັງຊິຂຶ້ນ ແລ້ວມີຄົນມາໃສ່ ແລ້ວເຂົາກໍຫຼົບເມືອ. ອໍ ໂດຍ ເພິ່ນກຳລັງຊິຂຶ້ນ. ໂດຍ ເພິ່ນຢາກເອົາເບຍໃຫ້ກິນ. ເພິ່ນຂຶ້ນມາ ເພິ່ນວ່າຢາກເອົາເບຍໃຫ້ເຈົ້າກິນ. ໂດຍ. ອໍ ໝາຍຄວາມວ່າເພິ່ນຄິດບໍ່ດີກັບເຮົາແຫຼະ. ແມ່ນ. ເພິ່ນຄິດບໍ່ດີກັບເຈົ້າແຫຼະ ຄືແບບວ່າເພິ່ນຢາກມາລໍ້ລວງເຮົາ. ໂດຍ. ຢ້ານບໍ່ ຢ້ານບໍ່? ຂໍອະນຸຍາດຖາມແບບນີ້. ຢ້ານ. ຄົນບ້ານນີ້ບໍ່ລູກ ຫຼືວ່າບ້ານໃດລູກ? ບໍ່ຮູ້ ບໍ່ຮູ້ຄົນເລີຍ. ໂອ້ ມັນຄືຄົນເມົາ ຢາກເມົາຢານີ້ແຫຼະ. ໂດຍ ບໍ່ນາງ ຂໍອະນຸຍາດຖາມ ຄືແບບວ່າ ເວລາລາວຢູ່ຜູ້ດຽວແຫຼະ ມັນເຄີຍມີສອງເທື່ອເນາະ ສອງເຫດການ. ກະລາວກະໄດ້ຢູ່ຜູ້ດຽວຈົນຄ່ຳຊ່ຳນີ້ ໝູ່ຈັ່ງໄດ້ມາແຖວດອກໄຜ່ນັ້ນ ກໍໃບໄຕ້ກໍມືດຈົນຖືຢູ່. ຂ້ອຍກໍຜ່ານມາ ຂ້ອຍກໍ ລາງເທື່ອຂ້ອຍກໍໄຫ້ ລາວຢູ່ຜູ້ດຽວ. ໂອ້ ແບບວ່າຄືບາງເທື່ອເຈົ້າກໍມາໄຕ້ໃຫ້ລາວ. ອັນອີ່ຫຼ້າກັບເພິ່ນນີ້ເປັນລູກຫຼານກັນບໍ່? ໂດຍ. ອັນນີ້ນີ້ເປັນນ້າສາວບໍ່ລູກ? ອໍ ເອີ້ນເອື້ອຍ. ອໍ ເອີ້ນເອື້ອຍ. ໂດຍ. ເອົາ ເຮົາໄປເອົາກັບແມ່ລາວ. ອໍ ຄືນ້ອງພໍ່ເຈົ້ານະໄປເອົາກັບແມ່ລາວ. ໂດຍ. ອໍ ເວົ້າງ່າຍເປັນລູກປ້າເຈົ້າ ແມ່ນບໍ່ລະ? ໂດຍ. ອັນນີ້ເວົ້າງ່າຍ ເປັນໃນຖານະນີ້ຄືເປັນເອື້ອຍເຈົ້າເນາະ ເປັນລູກປ້າລູກລຸງ. ໂດຍ. ໂດຍ ຕອນຍັງນ້ອຍແຕ່ກີ້ ຍັງບໍ່ເຂົ້າໃຈເນາະ ເວົ້າງ່າຍວ່າເຮົາເກີດມາເປັນຫຍັງ ເຮົາຄືແລ່ນຫຼິ້ນນຳໝູ່ບໍ່ໄດ້ ໂນ່ນນີ້ນັ້ນເນາະ. ໂດຍ. ເຄີຍມີຄວາມຄິດບໍ່ ຕອນ 4-5 ປີ ມີບໍ່? ແບບໝູ່ແລ່ນຫຼິ້ນອີ່ຫຍັງຊີ້ນະ ເຮົາຄືໄປນຳໝູ່ບໍ່ໄດ້ອີ່ຫຍັງຊີ້ເນາະ. ແມ່ນ. ພໍໃຫຍ່ເຂົ້າມາໄດ້ເລີ່ມເຂົ້າໃຈແລ້ວເນາະ ວ່າ ເຮົາພິການ. ໂອ້ຍ ຕອນຍັງນ້ອຍຊ່ຳນີ້ ເຮົານັ່ງບໍ່ເປັນນະ. ນັ່ງບໍ່ໄດ້. ມີແຕ່ກິ້ງໄປ. ໂອ້ ແຕ່ກີ້ນະ. ຕາມຫາວາລີກໍກວ່າຊິພໍ້ ພີ່ນ້ອງເອີຍ ປູ້ນ ຍ່າງມາແຕ່ຫຼັກສະຖານີອັນວ່າສົ່ງສັນຍານເສົາອາກາດຢູ່ພຸ້ນ ຫົວບ້ານນາແພກ ພີ່ນ້ອງເອີຍ ຍ່າງລົງມາ ປ້າ ຈົນຫອບແຮກໆ. ພໍດີວ່າບໍລີເພິ່ນວ່າຊິມາຢ້ຽມມາຢາມນ້ອງ ອີ່ຫຍັງນໍ ຊື່ຫຍັງວະ ຊື່ລອຍນີ້ແຫຼະ ພີ່ນ້ອງເອີຍ ລຸງກໍຈຳບໍ່ຄ່ອຍໄດ້ປານໃດ ແຕ່ວ່າມາແລ້ວເຫັນນ້ອງເພິ່ນກຳລັງດັງໄຟຢູ່. ເຮັດຫຍັງໃຫ້ກິນແລງ? ໂດຍ ສະບາຍດີ. ມີຫຍັງກິນແລງ? ບໍ່ມີຫຍັງກິນແລງ. ໂດຍ. ເອົາແລ້ວ ບໍ່ມີແນວກິນແລງນະ ມັນຄືຊິຢູ່ໄດ້ລະບາດທີນີ້. ເອົາ ສະບາຍດີລູກຫຼ້າ. ສະບາຍດີ. ໂດຍ ສະບາຍດີ. ອັນນີ້ນ້ອງແທ້ໆບໍ່ນ້ອງ? ໂດຍ ນ້ອງແທ້ໆ. ອັນນີ້ຄົນນ້ອຍ? ໂດຍ. ຄົນສຸດທ້ອງບໍ່? ໂດຍ ນ້ອງສາວຫຼ້າ. ນ້ອງສາວຫຼ້າ. ໂດຍ. ເອົາແລ້ວ ພີ່ນ້ອງເອີຍ ຕອນແລກວ່າຊິຊື້ໄຂ່ມາຝາກລູກສາວ ມີແຕ່ແບ່ງກັນເທົ່ານັ້ນແຫຼະ ເອົາໄວ້ຕົ້ມໃຫ້ນ້ອງກິນ. ໂດຍ ຂ້າງໝໍ້ຂຶ້ນເລີຍຫັ້ນນະ ໝໍ້ກໍໄດ້ ໝໍ້ໜຶ້ງກໍຢູ່ນີ້ເລີຍ. ໜາວນະຫຼ້າເນາະ. ເສື້ອແຂນຍາວບໍ່ມີໃສ່ບໍ່ລູກ? ບໍ່ ເສື້ອແຂນຍາວບໍ່ມີບໍ່ເຈົ້ານະ? ມີ. ບໍ່ມີ. ຢູ່ ປໍໃດລະ? ປໍ 1. ຢູ່ ປໍ 1. ຂຽນຊື່ເອງໄດ້ຍັງ? ບໍ່. ບໍ່ໄດ້. ເຈົ້າຊື່ຫຍັງເຈົ້ານະ? ຊື່ລີ. ຮະ? ລີ. ຊື່ລີ. ໂດຍ. ອໍ ນ້ອງລີ. ກິນຢູ່ບໍ່ ຕົ້ມໄຂ່ນີ້ ກິນຢູ່ບໍ່? ໂດຍ. ກິນຢູ່. ໂອ້ ເອົາແບ່ງກັນຄົນລະຖົງກັບນ້ອງເນເນ່ ພີ່ນ້ອງເອີຍ. ວ່າຊິຊື້ມາຝາກນ້ອງເນເນ່ ເພິ່ນນັ້ນວ່າມັກກິນໄຂ່ເປັດ. ຕົ້ມຢູ່ນີ້ເລີຍເປັນໃດວະ? ຈະເມືອຝາກລູກສາວ ມັນສຸກ ຈະເມືອຝາກລູກສາວເປັນໃດວະ? ຕົ້ມເລີຍເນາະຫຼ້າເນາະ. ໂດຍ ຕົ້ມແລ້ວຈັ່ງແບ່ງກັນ. ເອົາ ຕົ້ມຢູ່ນີ້ເລີຍ ພີ່ນ້ອງເອີຍ. ພໍດີເລີຍລະ ມາໃຫ້ນ້ອງເພິ່ນຕົ້ມ ເພິ່ນນັ່ງຜິງໄຟ. ໜາວເນາະຫຼອຍ. ໂດຍ. ເສື້ອຜ້າບໍ່ ເອົາ ຕົ້ມແບບນັ້ນໄດ້ບໍ່ຊະ? ຕົ້ມແບບນີ້ກໍໄດ້. ມັນບໍ່ແຕກບໍ່? ບໍ່ແຕກ. ແທ້? ໂດຍ. ເປັນຄັ້ງແລກ ພີ່ນ້ອງເອີຍ ເຫັນເນາະ ອັນຕົ້ມໄຂ່ແບບນີ້. ອີ່ຫຼີບໍ່ຫຼອຍ? ໂດຍ. ແທ້? ໂດຍ. ເວົ້າອີ່ຫຼີໄດ໋ເຮີ້ຍ. ຢ້ານວ່າມັນແຕກ. ປະຫຼ້າ ປະຂຶ້ນເທິງເຮືອນປະລູກປະ. ໄດ້ເລີຍລະ. ຄືບໍ່ເອົາອອກຈາກອັນນີ້? ອອກກໍໄດ້ບໍ? ໂອ້ຍ ໄດ້ກໍໄດ້ຊະ ພີ່ນ້ອງເອີຍ. ເພິ່ນເຄີຍເຮັດ ເພິ່ນນັ້ນຊິເຄີຍຕົ້ມ. ລຸງກໍເກີດມາ 30 ປາຍປີ ກໍຍັງບໍ່ເຄີຍຕົ້ມແບບນີ້ຈັກເທື່ອ. ໂອ້ຍ ແ ແທ້ເລີຍນາງເອີຍ ລຸງບໍ່ເຄີຍຕົ້ມເລີຍລູກ. ເຄີຍຕົ້ມຢູ່ບໍ່ໂຕນະ? ເຄີຍ ເຄີຍຢູ່ເນາະ. ໂດຍ. ໄປຊະ ຂຶ້ນເທິງເຮືອນບາດທີນີ້. ໄດ້ແລ້ວລະ ໜຶ້ງເຂົ້າໜຶ້ງນ້ຳໜຶ້ງຢູ່ນີ້ບໍ່ນາງນີ້ນະ? ໂດຍ ໜຶ້ງຢູ່ນີ້. ເອົ້າ ເທິງເຮືອນເປັນໃດຄືບໍ່ໄດ້ໜຶ້ງ? ແບບຢ້ານລົມມາ ແລ້ວກໍຢ້ານໄຟໄໝ້ເຮືອນແດ່ ລົມແຮງ. ໂອ້ ອັນນີ້ເຮືອນເຈົ້າບໍ່ ຫຼືເຮືອນໃຜນີ້ນະ? ເຮືອນພໍ່ເຖົ້າ ເຮືອນນ້ອງ ເຮືອນຫຼານຫຼັງນັ້ນ. ອໍ ອັນນີ້ເຮືອນພໍ່ໃຫຍ່. ໂດຍ. ເຮືອນພໍ່ໃຫຍ່ກະຊົງມັນຄືຊິລົ້ມແທ້ ຊົງມັນຄືຊິບໍ່ລອດປີນີ້ແທ້. ຜ່ານໜ້າໜາວປີນີ້ໄປກໍຖືວ່າຄັກເຕີບເດ້ນີ້ນະ. ຂໍອະນຸຍາດຂຶ້ນເຮືອນແດ່ເດີນາງເດີ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ອໍ ອັນຫຼານນີ້ກິນເຂົ້າກິນນ້ຳຢູ່ພີ້ ຫຼືວ່າໄປກິນຢູ່ເຮືອນຕົວເອງພຸ້ນລູກ? ກິນຢູ່ພີ້. ອໍ ມາແຕ່ງຢູ່ແຕ່ງກິນໃຫ້ພໍ່ເຖົ້າຢູ່ພີ້. ໂອ້ ໂດຍ ໂດຍ. ເບິ່ງຂະຍົມມັນກ່ອນ ມັນຊົງຄືຊິພານ້ອງ ພານຸ່ງ ພາລູກ ພາຫຼານວີລົງແທ້. ໂທ້ ເອົາ ສະບາຍດີເດີ ສະບາຍດີ. ໂດຍ ໂອ້ ໂດຍ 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 ຂໍໂທດຂໍອະໄພຫຼາຍພີ່ນ້ອງ ດຽວປະຢັດ. ອໍ ໄດ້ຢູ່ດອກ ອ່ະ ປິດກ່ອນ. ຢູ່ກັບໃຜນາງຊຸມື້ນີ້? ຢູ່ນຳພໍ່ເຖົ້າ. ຢູ່ນຳພໍ່ເຖົ້າ. ໂດຍ. ອັນຜູ້ນັ້ນເດຊະ? ຜູ້ນີ້ນ້າສາວ. ອໍ ນະ ເປ້ຍ. ອັນຜູ້ນ້ອຍໆນີ້ຫຍັບໄປທາງນັ້ນຢູ່ ລູກຫຼານຫຍັບໄປທາງນັ້ນຢູ່ ໃຫ້ຜູ້ນີ້ຫຍັບມາ ອັນຫຍັບມາ ລາວຍ່າງໄດ້ຢູ່ບໍ່ລະ? ຍ່າງບໍ່ໄດ້ ມີແຕ່ຫົວເຂົ່າຄານໄປ. ໂອ້ ຄານເບິ່ງດູຫາ ອັນສາວ ຂໍອະນຸຍາດ ອັນຄານໃນ ອັນ ຂໍອະນຸຍາດ ຂໍອະນຸຍາດ. ໂອ້ ໂດຍ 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 ປະມານນີ້ເນາະ. ໂດຍ. ໂອ້ ໂດຍ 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 ນັ່ງຫັ້ນກໍໄດ້ລູກ ນັ່ງນັ້ນ ນັ່ງນັ້ນ. ເປັນມາຈັກປີແລ້ວສາວ ຂໍອະນຸຍາດຖາມແດ່? ເອົາແຕ່ເກີດ. ເປັນແຕ່ເກີດເລີຍ. ໂດຍ. ເພິ່ນເປັນໄຂ້ ແລ້ວກໍໄປສັກຢາມາ ແລ້ວເພິ່ນກໍເປັນເລີຍ. ອໍ ແຕ່ເພິ່ນຍັງນ້ອຍ. ໂດຍ ໂດຍ ເປັນແຕ່ຍັງນ້ອຍເລີຍ. ໂດຍ. ເພິ່ນກັບເຈົ້າໃຜອາຍຸຫຼາຍກວ່າກັນລູກຫຼະ? ເພິ່ນ 24 ແລ້ວເນາະ. ອໍ ອາຍຸ 24 ປີແລ້ວ. ໂດຍ ຫຼານຫາແຕ່ 16. ຄືຍັງນ້ອຍແທ້ ຄືເດັກນ້ອຍແທ້. ເພິ່ນເປັນຄົນໂຕນ້ອຍ. ອາຍຸ 24 ປີແລ້ວ. ໂດຍ. ບັດທີນີ້ແຫຼະ ສົມມຸດວ່າຍາມດຳໄຮ່ດຳນານີ້ກໍເອົາໄປນານຳບໍ່? ເພິ່ນຢູ່ເຮືອນຜູ້ດຽວ. ຢູ່ເຮືອນຜູ້ດຽວ. ໂດຍ. ເຈົ້າບໍ່ຢ້ານບໍ່ຊະ? ຢ້ານກໍຈຳເປັນ. ຢ້ານກໍອົດເອົາ. ໂດຍ. ເວລາຝົນຕົກເພິ່ນຫຼິ້ນກໍປຽກໝົດ. ໂອ້ ໂດຍ ໂດຍ ເອົາ ພີ່ນ້ອງເອີຍ ອັນນີ້ກໍຄືຢູ່ນຳກັນຕອນນີ້ນີ້ຄືຢູ່ມີລອຍ ໂດຍ ແລ້ວກໍເອື້ອຍຊື່ຫຍັງນະ? ລົດ. ນ້ອງລົດເນາະ ນ້ອງລອຍ ແລ້ວກໍມີຜູ້ນີ້ຊື່ນ້ອງລີ. ໂດຍ. ອັນນີ້ຂໍອະນຸຍາດ ເຈົ້າຊື່ຫຍັງ? ອອນ. ສາວອອນເນາະ. ໂດຍ. ລົດ ລົດລອຍ ລົດລອຍ ລີ ລີ ອອນ ອອນ. ໂດຍ. ແລ້ວກະລູກເຈົ້າ. ໂດຍ. ອໍ ເຖົ້າ ແລ້ວກະພໍ່ເຖົ້າ. ໂດຍ. ນ້ອງຊາຍສອງຄົນກະຜູ້ໜຶ່ງຢູ່ນຳຍ່າ ຜູ້ໜຶ່ງກະໄປປ່າກາເຟ. ອໍ ອີ່ຫຼ້ານະມີນ້ອງຢູ່ສອງຄົນ ນ້ອງຊາຍ ສາມຄົນ ສາມທັງຜູ້ນີ້. ອໍ ນ້ອງຊາຍສອງຄົນນະ. ໂດຍ. ຜູ້ໜຶ່ງຢູ່ນຳຍ່າ. ໂດຍ. ຢູ່ນຳແມ່ຂອງພໍ່ເຈົ້າ ຫຼືວ່າແນວໃດລູກ? ໂດຍ ຢູ່ນຳແມ່ຂອງພໍ່. ຢູ່ນຳແມ່ຂອງພໍ່. ໂດຍ. ແລະນ້ອງຊາຍຜູ້ໜຶ່ງນະລາວໄປ ປ່າກາເຟ. ອໍ ຫຍັບເຂົ້າພີ້ກໍໄດ້ລູກຫຼະ ຫຍັບມາອີກໜ້ອຍໜຶ່ງ. ປະມານອາຍຸ 12 13 ນີ້ແຫຼະ. ໄປເກັບກາເຟ. ໂດຍ. ນ້ອງເຈົ້າກໍບໍ່ໄດ້ອັນວ່າຮຽນໜັງສືບໍ່ຊະ? ເພິ່ນບໍ່ໄດ້ຮຽນ ບໍ່ມີເງິນຮຽນ ຮຽນໄດ້ ມ.2. ອໍ ບໍ່ມີເງິນ. ໂດຍ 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 ໂອເຄ ໂອເຄ ໄດ້ແລ້ວ ອອນ ໄດ້ແລ້ວ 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 ໂອເຄ. ໂອ້ ໂດຍ ໂດຍ ບັດທີນີ້ນີ້ຄືແມ່ຂອງອີ່ຫຼ້າເສຍແລ້ວເນາະ? ໂດຍ ເສຍແລ້ວ. ແລະແມ່ຂອງອອນເດ້ອອນ? ເສຍແລ້ວ. ເສຍແລ້ວຄືກັນ. ເສຍຄືກັນ. ໂດຍ. ຕອນນີ້ນີ້ຄືມີແຕ່ລູກກຳພ້າຢູ່ນຳກັນ. ໂດຍ ມີແຕ່ລູກ. ຜູ້ຊາຍເດ້ນາງ ຜູ້ຊາຍມີຈັກຄົນລູກຕອນນີ້? ຜູ້ຊາຍມີສອງຄົນ ອ້າຍລາວກໍມີສອງ ກໍໄປປ່າກາເຟ. ອໍ ອ້າຍສາວອອນນີ້ແຕ່ງງານແລ້ວບໍ່ ຫຼືວ່າຍັງບໍ່ໄດ້ແຕ່ງ? ຍັງບໍ່ໄດ້ແຕ່ງ ແຕ່ງຜູ້ໜຶ່ງກໍໄປຢູ່ເຮືອນເມຍ. ອໍ ທີ່ຜູ້ຍັງເປັນບ່າວຢູ່ນັ້ນ ລາວໄປເກັບກາເຟ. ໂດຍ. ອໍ ໂດຍ ໂດຍ. ກໍໄດ້ຊື້ເຂົ້າ. ເອົາ ເຂົ້າບໍ່ພໍກິນບໍ່? ແຕ່ລະປີກໍບໍ່ພໍ ກິນ ມີແຕ່ໄດ້ຊື້ ແລ້ວກໍຢືມເຂົາເຈົ້າ. ໂດຍ ໂດຍ ອັນນີ້ນີ້ຄືເຮືອນພໍ່ເຖົ້າເນາະນາງເນາະ. ໂດຍ ເຮືອນພໍ່ເຖົ້າ. ຖາມວ່າຫຼັງໃຫຍ່ບໍ່ພີ່ນ້ອງ? ກໍຫຼັງໃຫຍ່ ແຕ່ວ່າເຮືອນນ້ອງອອນນະ ຫຼັງທຳມະດາ ແຕ່ວ່າຝາເຮືອນນ້ອງ ຫຼືວ່າແນວແອ້ມແນວຫຍັງຊີ້ນະ ມັນບໍ່ປອດໄພ ເວົ້າງ່າຍຊະ. ໂດຍ. ມັນເປັນຜ້າກະຈາດ ມັນຍົກຕົວຢ່າງຊະພີ່ນ້ອງເອີຍ ແບບວ່າຄືມັນເປັນຜ້າໄມ້ຫຍັງ ນ້ອງເພິ່ນເອີ້ນຜ້າໄມ້ຫຍັງ? ຜ້າໄມ້ເຮ້ຍບໍ່? ຜ້າໄມ້ກະແຕະ. ຜ້າໄມ້ກະແຕະ. ໂດຍ ຂໍໂທດຫຼາຍໆ ພີ່ນ້ອງ ຄັນເວົ້າບໍ່ສຸພາບ. ທາງບ້ານລຸງກໍເອີ້ນຜ້າໄມ້ ຄືລຸງເວົ້າແຫຼະ ແຕ່ທາງນີ້ຜ້າໄມ້ກະແຕະເນາະນາງເນາະ. ໂດຍ. ຮະ? ຄືກັນ. ຄືກັນບໍ່? ໂດຍ. ໂດຍ ເວົ້າສຸພາບແດ່ກໍຜ້າໄມ້ກະແຕະເນາະ. ໂດຍ. ມັນຜຸມັນພັງແລ້ວເນາະຫຼ້າເນາະ. ໂດຍ. ບາດທີນີ້ມັນກະຄືມັນບໍ່ມີຜູ້ຊາຍ ເວົ້າງ່າຍຊະພີ່ນ້ອງເອີຍ ເວົ້າງ່າຍ. ເວລາລົມຝົນມາກະປຽກ ເວລາລົມມາເຮືອນກະຍຸດ. ໂດຍ ໂດຍ ຄືຄວາມປອດໄພ ເວລາຝົນຕົກ ລົມໜາວຊີ້ ມັນກະມັນບໍ່ຄ່ອຍອຸ່ນເນາະນາງເນາະ. ໂດຍ. ກໍຄືເວົ້າງ່າຍກະພໍ່ກະໄປສ້າງຄອບຄົວໃໝ່ແລ້ວ. ໂດຍ. ກະມາຕາມເບິ່ງຄອບຄົວນ້ອງ ກໍຄືປັດຈຸບັນນີ້ຄືອາໄສນີ້ເຮັດນານຳພໍ່ເຖົ້າບໍ່? ໂດຍ ເຮັດນານຳພໍ່ເຖົ້າ. ເຮັດນານຳພໍ່ເຖົ້າ. ໂດຍ. ຄືຊ່ອຍກັນເຮັດ. ໂດຍ ຊ່ອຍກັນເຮັດ. ເວລານັ້ນນະຄືແບ່ງກັນບໍ່ເຂົ້າ ຫຼືວ່າແນວໃດ? ບໍ່ໄດ້ແບ່ງ ກິນນຳກັນ. ອໍ ບໍ່ໄດ້ແບ່ງ ມີແຕ່ວ່າກິນນຳກັນ. ໂດຍ. ແຕ່ລະປີນີ້ບໍ່ໄດ້ພໍກິນ. ໂດຍ. ມັນຊິເບິດຊ່ວງເດືອນໃດລະ? ປະມານ ບາງເທື່ອກໍເດືອນ 5 ບາງເທື່ອກໍເດືອນ 6 ເດືອນເທື່ອກໍ ອໍ ມັນຊິເບິດຊ່ວງເຮົາຊິເລີ່ມປູກເຂົ້າໃໝ່ນີ້ເນາະ. ໂດຍ. ອໍ ມັນຊິຊ່ວງເບິດ ເລື່ອງຊ່ວງປາຍເດືອນ 5 ເດືອນ 6 ແລ້ວແຕ່ປີເນາະ. ໂດຍ. ບາງປີເຂົ້າຫຼາຍແດ່ກໍເບິດເດືອນ 6 ເດືອນ 7 ຈັ່ງຊີ້ເນາະ. ໂດຍ. ແຕ່ວ່າບໍ່ຮອດເຂົ້າໃໝ່ເນາະ. ໂດຍ ບໍ່ຮອດ. ອໍ ຕ້ອງໄປຢືມເຂົາເຈົ້າ. ຕ້ອງໄປຢືມໝູ່. ໂດຍ. ຢືມໝູ່ນີ້ ຢືມແລ້ວເຮົາ ເວລານັ້ນເຮົາໃຊ້ນີ້ຄື ສົມມຸດວ່າຢືມມາ 10 ສອບນີ້ ເຮົາໃຊ້ຄືນຈັກສອບລູກລະ? 20 ຢືມໜຶ່ງ ອອກໜຶ່ງ. ໂດຍ. ເວົ້າອີ່ຫຼີບໍ່ລະ? ອີ່ຫຼີ. ໂດຍ. ປ້າ ເພິ່ນຄືເອົາໂຫດແທ້ເຮີ້ຍ. ບໍ່ໄດ້ຕົວະໃດ. ໂດຍ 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 ເຂົ້າໃຈຢູ່ ແຕ່ວ່າຄືຢືມໜຶ່ງອອກໜຶ່ງເລີຍ. ໂດຍ. ຄັນສົມມຸດຕົວຢືມ 10 ສອບ ຕົວກໍຕ້ອງຄືນ 20 ສອບ. ໂດຍ. ປີຕໍ່ປີບໍ່ລະ? ຄືເຮົາຢືມເດືອນ 6 ນີ້ ເດືອນ 12 ເດືອນ 1 ກ່ຽວເຂົ້າໃໝ່ລະ ຄື ເຮົາກ່ຽວແລ້ວ ແລ້ວເຮົາກໍໄປໃສ່ເລີຍ. ສອບອອກສອບ. ໂດຍ. ປາດໂທ້ ໂຫດ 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 ຍອມຮັບວ່າໂຫດອີ່ຫຼີ. ບໍ່ຮອດປີເນາະ ກຳໄລເຄິ່ງຕໍ່ເຄິ່ງເລີຍ. ໂດຍ. ແຕ່ເຮົາບໍ່ມີກິນ ເຮົາຕ້ອງຢືມເນາະນ້ອງເນາະ. ໂດຍ. ຄັນພໍເງິນຈຸກກະໄປຊື້. ກໍຄືເວົ້າງ່າຍໆ ກໍຄືຖ້າເງິນເຮົາຫາໄດ້ ຊື້ເປັນກະສອບເຂົ້າສານນີ້ກໍຊື້ເນາະ. ໂດຍ. ໂດຍ ໂດຍ ໂດຍ. ນອນເຮືອນເຈົ້າ ຫຼືນອນເຮືອນຢູ່ພີ້ລູກ? ຕອນຜົວນ້ອງຢູ່ ຕອນຜົວຫຼານຢູ່ ກໍນອນຢູ່ຫຼັງນັ້ນແຫຼະ. ຜົວຫຼານໄປເຮັດງານ ແລ້ວກໍຄືມານອນຢູ່ພີ້ ເພາະວ່າເພິ່ນບໍ່ໃຫ້ນອນເຮືອນຫຼັງນັ້ນ ມັນແບບເປັນກະໂປງຢູ່ ເພາະວ່າຜ້າມັນເພໝົດແລ້ວ. ຢ້ານ. ໂດຍ. ເວົ້າງ່າຍວ່າຂໍໂທດນຳ ຢ້ານຄົນຄິດບໍ່ດີກັບເຮົາ. ໂດຍ. ຂຶ້ນໄປເຮັດແນວບໍ່ດີ. ໂດຍ. ເຮົາມັນມີແຕ່ແມ່ຍິງຊີ້ເນາະຫຼະເນາະ. ໂດຍ. ຄັນພໍ່ເຖົ້າຊິຂຶ້ນໄປບັດປະເຮົາ. ອໍ ຄັນພໍ່ເຖົ້າຊິຂຶ້ນໄປນອນຢູ່ນຳຫຼານພຸ້ນບັດ. ໂດຍ. ນອນຢ້ານປະອີ່ຫຼ້າຢູ່ພີ້. ໂດຍ. ອໍ ໃຫ້ພໍ່ຂຶ້ນກັບເຮົາສອງຄົນກັບຜູ້ເກີດນີ້. ເອີເນາະ ອັນນັ້ນລາວເປັນໃບ້ເດີພີ່ນ້ອງເດີ. ໂດຍ. ແລ້ວຊິໜ້ອຍຊິວ່າເສື້ອສີຊົມພູນະ ເວົ້າຫຍັງຄືບໍ່ເວົ້າຈັກເທື່ອ ຊິວ່າແຫຼະ. ບໍ່ແມ່ນ ລາວເວົ້າບໍ່ເປັນ. ໂດຍ. ລາວກໍຢາກເວົ້ານຳໝູ່ຢູ່ດອກ ແຕ່ລາວເວົ້າບໍ່ເປັນເນາະ. ໂດຍ. ໄປໃສອີກບັດນີ້? ອໍ ໄຟຍຸບ. ໂດຍ ໂດຍ. ບໍ່ນາງ ທາງບ່າວຂໍອະນຸຍາດຖາມ ເວລາຮອດຍາມໄຮ່ຍາມນາແຫຼະ ເຈົ້າຢູ່ຜູ້ດຽວເນາະ ເຈົ້າແບບນີ້ນີ້ ເຈົ້າຢ້ານຢູ່ບໍ່ເຮີ້ຍ? ຢ້ານຢູ່. ສ່ວນຫຼາຍຢ້ານຫຍັງນາງ? ຢ້ານຄົນຂຶ້ນ ຢ້ານໃສ່ ຢ້ານຄົນ. ໂດຍ. ຢ້ານຂຶ້ນມາເຮັດແນວບໍ່ດີກັບເຮົາຫຍັງຊີ້ເນາະ. ໂດຍ. ເອົາ ເວົ້າງ່າຍວ່າເຮົາແລ່ນໜີບໍ່ໄດ້ ອີ່ຫຍັງບໍ່ໄດ້ຊີ້ເນາະຫຼະເນາະ. ໂດຍ. ວ່າເຮົາຊ່ວຍເຫຼືອ ມີສອງເທື່ອແລ້ວ ຄົນມາຫານ້ອງ. ມີສອງເທື່ອ. ໂດຍ. ເພິ່ນຂຶ້ນມາຫາເຈົ້າ. ກຳລັງຊິຂຶ້ນ ແລ້ວມີຄົນມາໃສ່ ແລ້ວເຂົາກໍຫຼົບເມືອ. ອໍ ໂດຍ ເພິ່ນກຳລັງຊິຂຶ້ນ. ໂດຍ ເພິ່ນຢາກເອົາເບຍໃຫ້ກິນ. ເພິ່ນຂຶ້ນມາ ເພິ່ນວ່າຢາກເອົາເບຍໃຫ້ເຈົ້າກິນ. ໂດຍ. ອໍ ໝາຍຄວາມວ່າເພິ່ນຄິດບໍ່ດີກັບເຮົາແຫຼະ. ແມ່ນ. ເພິ່ນຄິດບໍ່ດີກັບເຈົ້າແຫຼະ ຄືແບບວ່າເພິ່ນຢາກມາລໍ້ລວງເຮົາ. ໂດຍ. ຢ້ານບໍ່ ຢ້ານບໍ່? ຂໍອະນຸຍາດຖາມແບບນີ້. ຢ້ານ. ຄົນບ້ານນີ້ບໍ່ລູກ ຫຼືວ່າບ້ານໃດລູກ? ບໍ່ຮູ້ ບໍ່ຮູ້ຄົນເລີຍ. ໂອ້ ມັນຄືຄົນເມົາ ຢາກເມົາຢານີ້ແຫຼະ. ໂດຍ ໂດຍ ບໍ່ນາງ ຂໍອະນຸຍາດຖາມ ຄືແບບວ່າ ເວລາລາວຢູ່ຜູ້ດຽວແຫຼະ ມັນເຄີຍມີສອງເທື່ອເນາະ ສອງເຫດການ. ທີ່ແບບວ່າ ບໍ່ຮູ້ວ່າເພິ່ນມາແຕ່ໃສ. ໂດຍ. ແຕ່ເພິ່ນເຫັນເຈົ້າຢູ່ເທິງເຮືອນ ຫຼືຢູ່ຂ້າງລ່າງລູກ? ຢູ່ເຮືອນ ແມ່ຢູ່ເຮືອນນ້ອຍເຮົາ. ຢູ່ນີ້ເນາະ. ດຽວ ໂດຍ. ເພິ່ນເຫັນເຈົ້າແລ້ວເພິ່ນຍ່າງເຂົ້າມາ. ຂຶ້ນລົດເຂົ້າມາເລີຍ. ຂີ່ລົດເຂົ້າມາ. ໂດຍ ຂຶ້ນລົດຈັກເຂົ້າມາ. ຂີ່ລົດ ມາຮອດແລ້ວເພິ່ນວ່າ ເຮັດຫຍັງນາງ? ບໍ່ໄດ້ເຮັດຫຍັງ ເຮົາວ່າ ຢ່າປາກເດີ ອ້າຍຊິເອົາເບຍໃຫ້ກິນ. ເພິ່ນວ່າຢ່າປາກເດີ ອ້າຍຊິເອົາເບຍໃຫ້ກິນ. ໂດຍ. ເບິ່ງຕິ ແລ້ວຄົນໜຶ່ງນັ້ນ ແລ້ວເຂົາມາບ່ອນຂ້ອຍບ່າວຂ້ອຍສາວ ແລະອ້າຍເຮົາເອງ ລູກຂອງປ້າ ແລ້ວເຂົາເລີຍແວ່ມາກິນນ້ຳ. ໂດຍ ໂດຍ. ແລ້ວເພິ່ນກໍຮ້າຍເຂົາອີກ ມາອີຫຍັງເພິ່ນວ່າ. ໂດຍ ເພິ່ນຮ້າຍ ເພິ່ນຮ້າຍພີ່ນ້ອງເຈົ້ານະ. ໂດຍ. ອໍ ເອົ້າ ກໍມາຫຼິ້ນນຳນ້ອງຂ້ອຍ. ໂດຍ ໂດຍ. ນີ້ ເພິ່ນມາກິນນ້ຳເນາະ. ໂດຍ ໂດຍ. ກິນແລ້ວຊິໄປຫວາ. ແລ້ວອ້າຍເຮົາເລີຍບໍ່ໄປ. ອໍ ຄືມັນຄິດສະພາບ ແກ້ສະຖານະການແບບໃດຫັ້ນນະ ພີ່ນ້ອງ ເວົ້າງ່າຍ ຄືເຈົ້າຮູ້ຈັກເພິ່ນບໍ່ລະ ຫຼືບໍ່ຮູ້ເລີຍ? ບໍ່ຮູ້ ບໍ່ຮູ້ ບໍ່ເຄີຍເຫັນ ບໍ່ເຄີຍຮູ້. ປາ ແບບຄົນຂຶ້ນລົດສາຍທາງ ແບບຄ້າຍໆກັບແບບຄົນຢາ ຄົນຫຼິ້ນຢາປະມານນີ້ແຫຼະ. ອໍ ກໍບໍ່ຮູ້ວ່າງ່າຍວ່າສາເຫດນີ້ຄືອີ່ຫຍັງກັນແນ່ ແຕ່ວ່າທີ່ແນ່ໆນີ້ເພິ່ນຄິດບໍ່ດີແນ່ໆ. ໂດຍ. ເພິ່ນຮູ້ວ່າມາແລ້ວ ເພິ່ນເຫັນອີ່ຫຼ້າເປັນແບບນີ້ນະ ເພິ່ນກໍຍັງແບບຄິດບໍ່ດີຢູ່. ໂດຍ. ກັບໝູ່ກໍອິດສາແດ່ນະ ຜູ້ລາງຄົນກໍຍົວະໃສ່ອີກ. ບໍ່ ບໍ່ເຂົ້າໃຈ ແບບໃດນະ ອິດສາຫຍັງ ຄືຫຍັງ ແບບໃດ ອ້າຍບໍ່ເຂົ້າໃຈ. ແບບໝູ່ກໍຢາກ ຢາກເຮັດໃສ່. ແມ່ນ. ອໍ ໝູ່ກໍຕົວະໃຫ້ຜູ້ຊາຍມາຫາເຮືອນຈັ່ງຊີ້ ເຂົາບອກວ່າເຮືອນຢູ່ບ້ານນັ້ນບ່ອນນີ້ຫັ້ນນະ. ເຂົາບໍ່ໄດ້ໄປໃສ ຢູ່ໃນເຮືອນ ເຂົາເວົ້ານະ. ເຂົາມີແຕ່ວ່າ ແລ້ວເຂົາລະມາຫາ ມີເທື່ອໜຶ່ງນະ ແລ້ວຜູ້ໜຶ່ງໄປແຊັດບລັອກ ເຂົາຈະຖາມວ່າ ໂຕບໍ່ບອກເຂົາມາຫາບໍ່ໄດ໋ ເຮົາລະເວົ້າ ບໍ່ໄດ້ຮູ້ເຂົາໄດ໋. ແລ້ວເຂົານະ ເອົາຊື່ຂອງນ້ອງນະໄປໃສ່ເຂົາ ໄປຫາຊື່ເຂົານະ. ຄືໃນເຟສບຸກ? ໂດຍ. ເວົ້າງ່າຍໆ ຄືຄຸຍໃນເຟສບຸກນັ້ນລະເນາະ. ໂດຍ. ແລ້ວບັດທີນີ້ແຫຼະ ຜູ້ສາວທີ່ວ່າເປັນໝູ່ກັນໃນເຟສບຸກຫັ້ນ. ໂດຍ. ແລະເພິ່ນນະຄຸຍວ່າເປັນເຈົ້າ. ໂດຍ. ແລະເພິ່ນກໍບອກວ່າເຮືອນເຈົ້ານີ້ ເຮືອນເພິ່ນນະຢູ່ນີ້ ຢູ່ນີ້ ຢູ່ນີ້. ໂດຍ. ແລະຜູ້ຊາຍທີ່ຄຸຍກັບເຈົ້າຫັ້ນ. ໂດຍ. ບໍ່ແມ່ນຄຸຍກັບເຂົາຫັ້ນນະ ມາຫາເຈົ້າ. ແມ່ນ. ເວົ້າງ່າຍໆວ່າໝູ່ນີ້ຄືຢາກເຮັດໃຫ້ຜູ້ຊາຍມາຫານ້ອງ ມາຫາເຈົ້າເນາະຫຼ້າເນາະ. ໂດຍ. ແລະໄດ້ຖາມເພິ່ນບໍ່ວ່າເພິ່ນເຮັດໄປແລ້ວໄດ້ຫຍັງ? ແລ້ວຄືກ່ອນນີ້ນະ ເຂົາມານະ ຫວ່າງຊິກ່ຽວເຂົ້າແລ້ວນະ ເຂົາມາຖາມນ້ອງວ່າ ມີບໍ່ຜູ້ສາວໂສດ? ເຮົາລະວ່າບໍ່ຮູ້ ເຮົາລະວ່າ. ໂດຍ. ແລ້ວເຈົ້າໄດ້ໂສດບໍ່? ໂດຍ. ມີຜົວແລ້ວ ນ້ອງຕົວະມີຜົວແລ້ວ. ໂດຍ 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 ໂດຍ. ແມ່ນບໍ່? ແມ່ນ. ນ້ອງລະວ່າມື້ນີ້ ແລ້ວເພິ່ນກໍຍັງບໍ່ເຊື່ອ ເພິ່ນບໍ່ເຊື່ອອີກ ເພິ່ນວ່າ ຖ້າມີຜູ້ສາວນີ້ ອ້າຍຊິເອົາເງິນໃຫ້ລະ 2 ລ້ານ ຫຼືວ່າແລ້ວແຕ່ນ້ອງຢາກໄດ້ ຄະແນນໄປນຳອ້າຍ. ເອົາ ເວົ້າງ່າຍ ມີຄົນຢາກມາລໍ້ລວງເຮົາ. ໂດຍ. ໂດຍທີ່ແບບວ່າເຮົາຢູ່ຜູ້ດຽວ. ໂດຍ. ແລະເຮົາຊ່ວຍເຫຼືອຕົວເອງບໍ່ໄດ້. ແມ່ນ. ໂດຍ ໂດຍ ນີ້ແຫຼະຈິດໃຈມະນຸດເນາະ ພີ່ນ້ອງເອີຍ. ບາງຄົນມາດີເພິ່ນກະເວົ້າງ່າຍ ເຫັນສະພາບ ເຫັນການເປັນຢູ່ ຄືນ້ອງໆຊີ້ແຫຼະນີ້ນະ ງອມໆແງມໆ ພໍ່ແມ່ກະບໍ່ໄດ້ຢູ່ນຳ. ໂດຍ. ພໍ່ກະ ພໍ່ກໍຈະຍັງມາເປັນ ອັນນີ້ກໍຈະເວົ້າງ່າຍ ຄືຊີ້ແຫຼະ ພີ່ນ້ອງເອີຍ ການກະທຳ ເວົ້າງ່າຍກະຄົນບຽດບຽນກໍມີ ຄົນດີນຳກໍມີເນາະ ແຕ່ວ່າຄືນ້ອງນີ້ ນ້ອງຊ່ວຍເຫຼືອຕົວເອງບໍ່ໄດ້ ຫຼັກໆເລີຍ ກໍນ້ອງກໍເວົ້າງ່າຍກໍພິການຫັ້ນແຫຼະ ແລ້ວກໍໄປຫັ້ນມານີ້ບໍ່ສະດວກ ຄືແບບວ່າຄືຊິຖິ້ມໄປດຳໄຮ່ດຳນາຊີ້ ກໍເປັນຫ່ວງແດ່ເນາະ ເນາະ. ໂດຍ. ເປັນຫ່ວງນ້າສາວວ່າຢ້ານຄົນບໍ່ດີຫຍັງຊີ້ເນາະ. ໂດຍ. ຫຶ? ລູກໄຫ້ ລູກຕື່ນ. ໂດຍ. ໂດຍ ໂດຍ ໂດຍ. ດຽວ ອັນລຸງຂໍຢາກຖາມ ຜູ້ນ້ອຍໆນີ້ໄດ້ຍິນເບົາລີວ່າລາວເປັນຫຍັງກໍລະ? ບໍ່ຮູ້. ໃຊ່ລະ ອັນຫຼານ ອັນວ່າ ຫັນມາໃຫ້ລຸງເບິ່ງຢູ່ລູກ. ໂອ້ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ອັນນີ້ນີ້ມັນເປັນມາແຕ່ເກີດບໍ່ລະ? ນັ້ນນະ. ໂດຍ ເປັນມາແຕ່ເກີດ. ເພິ່ນນ້ອຍກໍມັນກໍນ້ອຍ ບັດເພິ່ນໃຫຍ່ມາມັນກໍໃຫຍ່. ເວລາເພິ່ນນອນກາງຄືນນະ ມັນຄັນ ຄັນແລ້ວກໍເລືອດອອກ. ເລືອດອອກນີ້ກໍເປັນຕາຢ້ານ ແບບມັນອອກບຸດໆເລີຍ. ເລືອດອອກຫັ້ນໃດ? ໂດຍ. ແບບມັນອອກມາໄຫຼຄືມີດຖືກ ຫຍັງຖືກຊີ້ບໍ່? ເອີ ແຕ່ຊົງເສື້ອທີ່ເພິ່ນນຸ່ງກໍບໍ່ເປັນຕາເອົາ. ໂອ້ຍ ໂດຍ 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 ເວົ້າງ່າຍໆກໍເນາະ ພີ່ນ້ອງເນາະ ເວົ້າງ່າຍກໍຄືເວລາມັນໄຫຼນີ້ ມັນໄຫຼອອກມາຄືມີດ ຖືກມີດ ໂດຍ ສຽບມີດແທງຊີ້ເນາະຫຼານເນາະ. ໂດຍ. ຈັກເດືອນມັນຈັ່ງອອກ ຈັກ ແບບ ມື້ ຄັນເພິ່ນຄັນແລ້ວແບບມັນອອກຕະຫຼອດ. ຄັນນີ້ຄືອອກຕະຫຼອດ. ໂດຍ ເພິ່ນເກົາເດ້. ເອີ ມື້ຄືນນີ້ກໍອອກຈົນເຕັມໝົດ. ມື້ຄືນນີ້ກໍອອກ. ໂດຍ ລ່າສຸດນີ້ເລີຍ. ໂດຍ. ປ້າ ຄືຕອນນ້ອງນ້ອຍໆນະ ກໍນ້ອຍ ນ້ອຍແບບນີ້. ໂດຍ. ພໍໃຫຍ່ມາກໍໃຫຍ່ຕາມ. ໂດຍ. ແລ້ວເຄີຍໄປຫາໝໍບໍ່ນ້ອງ? ບໍ່ເຄີຍ ບໍ່ມີເງິນ ມີແຕ່ປົວຮາກໄມ້ນຳພື້ນບ້ານ. ປົວໝໍພື້ນບ້ານເປົ່າ. ໂດຍ. ກິນຢາຮາກໄມ້. ໂດຍ. ໂອ້ໂຫ ບໍ່ມີເງິນ ຢາກໄປປົວຢູ່. ວ່າງ່າຍຄືຢາກໄປປົວຢູ່. ໂດຍ. ແຕ່ວ່າເງິນມັນບໍ່ມີອັນວ່າພານ້ອງໄປ. ໂດຍ. ດຽວລຸງຂໍຢາກຖາມເລື່ອງເກົ່າເລື່ອງໜຶ່ງເດີ ຕອນແມ່ອີຫຼ້າເສຍອາຍຸຈັກປີເຈົ້າ? ອາຍຸ 12 ປີ. 12. ໂດຍ. ແລະນ້ອງຜູ້ນີ້ຍັງນ້ອຍ ຍັງບໍ່ທັນເຊົານົມ ເພິ່ນຫາແຕ່ຮຽນຄານ. ເອີ ຕອນແມ່ເຈົ້າເສຍຫັ້ນໃດ? ໂດຍ. ອໍ ຕອນແມ່ນ້ອງເສຍ ບໍ່ໄດ້ຢູ່ເຮືອນ ເອົານ້ອງຜູ້ນີ້ຫຍໍອອກໄປຢູ່ນາ. ອໍ ເອົາງ່າຍວ່າເຈົ້ານະເອົານ້ອງໄປຢູ່ນາ. ໂດຍ. ແມ່ນະຢູ່ ແມ່ເສຍຢູ່ເຮືອນ ຫຼືແມ່ເສຍຢູ່ນາ? ຢູ່ເຮືອນຫຼັງນັ້ນ. ເອີ ແມ່ເຈົ້າເສຍໄດ້ຈັກປີ ອັນພໍ່ເຈົ້າຈະໄປສ້າງຄອບຄົວໃໝ່ລູກ? ໄດ້ 3 ເອົາ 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 ໂອ້ຍ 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 ໜ້າແຫຼໜ້າດຳແລ້ວນັ້ນ ໂອ້ຍ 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 ສະແມ່ນໄອຄັກເນາະ ບໍ່ສະບາຍບໍ່? ໂດຍ. ມີບໍ່ເງິນຊື້ຢາໃຫ້ນະ? ວ່າຕຽງພາເພິ່ນໄປຊື້ຢາມື້ນີ້. ໂອ້ ເອົາ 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 ສະແມ່ນໄອຄັກໄອແນ່ເນາະ ໂອ້ຍ ເນາະ ເນາະ ພີ່ນ້ອງເອີຍ ນັ້ນ ກຳລັງຊິເຂົ້າເປັນເລື່ອງເປັນລາວ ມາໄອໃສ່ກັນແລ້ວບັດທີນີ້ ເອີຍ ເນາະ ເອົາ ບອກເພິ່ນເອົາຫຼານຂຶ້ນເທິງເຮືອນຢູ່ລູກ ເອົາຫຼານ ເອີ ໂດຍ ໂດຍ ໂອ້ຍ ຟັງສຽງຫາຍໃຈຫັ້ນນະ ເປັນຕາເມື່ອຍແທ້ເດ້ ໂດຍ ພຸ້ນນະ ຫາຍໃຈບໍ່ໄດ້ ບໍ່ໄດ້ມີ ບໍ່ໄດ້ຊື້ແນວດູດຂີ້ມູກບໍ່ ອອກມາ ບໍ່ມີ ບໍ່ມີເງິນຊື້ ບໍ່ມີເງິນຊື້ ໂດຍ ເອີ ໂດຍ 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 ເອົາ ຕອນແມ່ເຈົ້າເສຍນະ ຄືເຈົ້າບໍ່ໄດ້ຢູ່ເຮືອນເນາະ ໂດຍ ເອົານ້ອງນີ້ໄປນາ ໂດຍ ເຂົາເຈົ້າຕົວະໃຫ້ອອກນາ ເຂົາເຈົ້າບໍ່ຢາກໃຫ້ເຫັນຕອນແມ່ເສຍ ຕອນແມ່ເຈົ້າຊິເສຍນະເນາະ ໂດຍ ເພິ່ນເປັນຫຍັງລະ ຂໍອະນຸຍາດຖາມ ເພິ່ນເປັນເບົາຫວານ ແລ້ວກະຫຼາຍຢ່າງ ເປັນຕັບພ້ອມ ອໍ ວ່າງ່າຍ ຫຼາຍໂລກລຸມເລົ້າເນາະ ໂດຍ ແລ້ວບັດທີນີ້ ຫຼັງຈາກແມ່ເສຍແລ້ວ ພໍ່ໄປສ້າງຄອບຄົວໃໝ່ ຈັກປີເພິ່ນຈຶ່ງໄປສ້າງຄອບຄົວ? ແມ່ໄດ້ 3 ປີ ພວກເພິ່ນຈຶ່ງໄດ້ໄປສ້າງຄອບຄົວໃໝ່ ເນາະ ເພິ່ນກະ ເວົ້າງ່າຍຄືເພິ່ນກະໄປສູ່ເມຍໃໝ່ ໂດຍ ແລ້ວກະຖິ້ມຊຸມຫຼານໄວ້ຢູ່ເຮືອນ ໂດຍ ເພິ່ນກະມາຢ້ຽມມາຢາມຢູ່ ມາຢູ່ ແຕ່ວ່າເວົ້າງ່າຍກະຄືເພິ່ນສ້າງຄອບຄົວໃໝ່ເນາະ ນາງກໍເຂົ້າໃຈຢູ່ແລ້ວເລື່ອງນັ້ນນະ ເລື່ອງກິນເລື່ອງຢາກນີ້ກະ ຄັນເພິ່ນບໍ່ເຫຼືອອີ່ຫຼີ ເພິ່ນກະບໍ່ມາໃຫ້ເຮົາແມ່ນບໍ່ນາງ? ໂດຍ ເພິ່ນກະຫາກິນຫາຢູ່ກັບຄອບຄົວເມຍໃໝ່ເພິ່ນ ໂດຍ ເຂົ້າໃຈ ໂອ້ ແຕ່ຊຸມຫຼານກະຊ່ອຍກັນເຮັດໄຮ່ເຮັດນາ ໂດຍ ຊ່ອຍກັນລ້ຽງນ້ອງລ້ຽງນຸ່ງ ໂດຍ ນຳກັນ ໂດຍ ອໍ ສູ້ນຳກັນມາ ໂດຍ ລ້ຽງນ້າສາວນຳແດ່ ໂດຍ ກໍສ່ຳລ້ຽງນ້າສາວພ້ອມຫັ້ນແຫຼະພີ່ນ້ອງ ເພາະວ່ານ້າສາວລາວອັນວ່າບໍ່ໄດ້ເຮັດໄຮ່ເຮັດນາ ນ້ອງເພິ່ນກໍຊ່ອຍຕົວເອງກໍແທບຈະບໍ່ໄດ້. ເອົາ ຂໍອະນຸຍາດນຳ ອັນສາວ ເວລາອາບນ້ຳອາບໃນອາບຢູ່ໃສນາງ? ອາບຢູ່ໃນ ເອົາມາອາບຢູ່ນີ້ເນາະ. ໂດຍ ໃຫ້ລູກຫຼານຕັກນ້ຳຂຶ້ນມາ. ໂດຍ ແລ້ວກໍມາອາບຢູ່ນີ້. ໂດຍ ຄືລົງໄປຂ້າງລ່າງບໍ່ໄດ້? ບໍ່ໄດ້. ແບບມືເພິ່ນຈັບຍັງບໍ່ໄດ້ເລີຍ ມີແຕ່ແບບນີ້ເລີຍ. ໂດຍ ກິນເຂົ້າໄດ້ ກິນເຂົ້າເອງໄດ້ບໍ່? ກິນເຂົ້າເອງກໍມີແຕ່ຫຼານປ້ອນ. ໂອ້ຍ ເວລາລູກຫຼານບໍ່ຢູ່ແລ້ວກະພໍແຮງເພິ່ນຈຶ່ງກິນເອງໄດ້. ອໍ ຫຼານບໍ່ຢູ່ກໍບາງມື້ກະກິນຍາກ ແລ້ວກໍບໍ່ໄດ້ກິນ ເພິ່ນກໍອົດ. ປ້າ ມັນຊ່ວຍເຫຼືອຕົວເອງບໍ່ໄດ້ຫຍັງເລີຍບໍ່ນາງ? ໂດຍ ເວົ້າຂໍໂທດ ແບບວ່າ ຂໍອະນຸຍາດແບບ ຂັບຖ່າຍຫຍັງຊີ້ຊະລູກ? ຂັບຖ່າຍກະບາງທີກະຫຼານ. ໂດຍ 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 ໂດຍ. ອໍ ສ່ວນຫຼາຍກໍມີແຕ່ຫຼານ. ໂດຍ ນອກເໜືອໄປນັ້ນກໍຄືແບບວ່າແທບຈະຊ່ອຍຕົວເອງຫຍັງບໍ່ໄດ້ເລີຍເນາະສາວເນາະ. ໂດຍ ແຕ່ວ່າເວລາເບິ່ງລອຍຍິ້ມລອຍຫຍັງເພິ່ນ ເພິ່ນຄືບໍ່ໄດ້ອັນນີ້ປານໃດ. ໂດຍ ດຽວເອົາ ອັນ ເວົ້າຂໍອະນຸຍາດນຳ ກຳລັງໃຈ ກຳລັງໃຈນີ້ ຄິດແບບໃດ ຄິດແບບໃດຈັ່ງແບບວ່າ ບໍ່ໃຫ້ມັນທຸກມັນເສົ້າຊີ້ນະ? ຍິ້ມກະຫົວ. ນັ້ນແຫຼະ ຈັ່ງວ່າເຫັນເພິ່ນຍິ້ມເພິ່ນຫົວຕະຫຼອດ ຄືບໍ່ຄ່ອຍທຸອັນນີ້ປານໃດ. ຍາມລາວໄຫ້ລາວກໍໄຫ້ ຍາມລາວຫົວລາວກໍຫົວ. ໂອ້ ເພິ່ນກໍເວົ້າແດ່ ອາລົມດີຕອນມີໝູ່. ອໍ ໂດຍ ໂດຍ ຕອນຢູ່ຜູ້ດຽວກັບຕອນມີໝູ່ ອັນໃດມີຄວາມສຸກກວ່າກັນ? ມີໝູ່. ມີໝູ່ຄືມີໝູ່ປາກໝູ່ເວົ້າເນາະ. ໂດຍ ຕອນຢູ່ຜູ້ດຽວກໍມີແຕ່ໄຫ້ແບບທຸກ. ອໍ ເສົ້າຕະຫຼອດ. ໝູ່ເມືອໝົດແລ້ວກໍຄິດ. ໝູ່ເມືອເບິດແລ້ວກໍຄິດ. ໂດຍ ເພາະວ່າສ່ວນຫຼາຍກໍມີແຕ່ໝູ່ມາຫຼິ້ນນຳ. ໂດຍ ຄັນມີໝູ່ມາຫຼິ້ນນຳແຫຼະ ເຮົາວ່າພື້ນວ່າແຜ່ນໄປແລ້ວ ເຮົາກໍລືມໄປ ບັດໝູ່ເມືອເຮົາກໍຄິດຄືເກົ່າ. ເວົ້າງ່າຍຄື ຄັນເຮົາຊິໄປຫຼິ້ນເຮືອນໝູ່ ເຮົາໄປບໍ່ໄດ້. ໂດຍ ຄັນໝູ່ມາຫຼິ້ນແລ້ວກໍມີແຕ່ ຈັ່ງໄດ້ຫຼິ້ນນຳໝູ່. ໂດຍ ບາງເທື່ອລົ້ມແບບໝູ່ກໍບໍ່ຢາກມາ ເຂົາຢ້ານເຮືອນລົ້ມ. ກະເຮົາກໍມາຄອຍລາວຢູ່. ເອົາ ສະບາຍດີເດີລູກຫຼານເດີ. ສະບາຍດີເດີລຸງເອີຍ. ໂດຍ ລູກສາວກົກເບົາລີ ພີ່ນ້ອງເອີຍ ມາໄຂ່ໄວ້ຕອນໃດບຸ. ລູກສາວກົກເບົາລີ ເບິ່ງແມ່ພີ່ນ້ອງ ໄປ ໂຄງໜ້າ ເບິ່ງນີ້ ຄັນນ້ອງຢູລິໃຫຍ່ມາບລັອກດຽວກັນເລີຍ ບອກໄວ້ເລີຍພີ່ນ້ອງເອີຍ. ຄືກັນອີ່ຫຼີພຸ້ນນະ. ໂອ້ຍ ຊິເປັນຄື ຂະໜາດນີ້ຜູ້ນີ້ໃຫຍ່ກວ່າເດ້ນີ້ນະ. ໂດຍ ແບບເວລາໃດທີ່ແບບວ່າ ອັນເຈົ້າເສົ້າທີ່ສຸດເລີຍສາວ ເວລາໃດ? ຢູ່ຜູ້ດຽວກໍແຕ່ຄິດຄົບໝົດເລີຍ ທຸກຢ່າງເນາະ. ໂດຍ ແບບວ່າຢາກມີບໍ່? ຫຍັບເຂົ້າໃກ້ໆກ່ອນ. ເຄີຍຄິດບໍ່ ແບບວ່າເຫັນໝູ່ຍ່າງໄດ້ ໄປໄດ້ຫຍັງຊີ້ ເຄີຍຄິດຢາກຍ່າງໄດ້ ຢາກໄປໄດ້ນຳໝູ່ບໍ່? ເຄີຍຄິດ. ໂດຍ ແຮງດີເຫັນໝູ່ໄປນັ້ນໄປນີ້ແຮງຄິດ. ເວລາເພິ່ນເຫັນພໍ່ເພິ່ນເຮັດວຽກເຮັດງານ ເພິ່ນກໍຄິດ ແລ້ວເພິ່ນກໍໄຫ້. ອໍ ເພິ່ນບໍ່ໄດ້ເຮັດນຳ ເພິ່ນຢາກແບ່ງເບົາແດ່ ແຕ່ເພິ່ນ ເວົ້າງ່າຍວ່າເວລາເຫັນພໍ່ ເວລາເຫັນພໍ່ເຮັດວຽກນັ້ນລະເນາະ. ໂດຍ ແລະເຮົາເປັນລູກຊີ້ເນາະ. ໂດຍ ແລະຢາກຊ່ອຍ. ໂດຍ ແມ່ນ ແລະມັນຊ່ອຍບໍ່ໄດ້. ໂດຍ ບາງເທື່ອຄິດຫຼາຍຈົນໄຫ້. ອໍ ເຫັນພໍ່ທຸກເດ້. ໂດຍ ໂດຍ ຄືຢາກຊ່ອຍ ຈິດເຮົານີ້ຢາກຊ່ອຍເນາະ. ໂດຍ ຈິດໃຈເຮົານີ້ຢາກຊ່ອຍ ແຕ່ຮ່າງກາຍເຮົານີ້ ມັນເຮັດຫຍັງບໍ່ໄດ້. ໂດຍ ມັນກໍເລີຍເສົ້າ. ໂດຍ ແບບວ່າ ອີ່ຫຼ້າເຄີຍ ແບບວ່າ ອັນ ລຸງຂໍຢາກຖາມ ເຄີຍຄິດບໍ່ເຄີຍ ແບບວ່າເຈົ້າເອງເປັນພາລະຄົນອື່ນ ເຄີຍຄິດບໍ່? ເຄີຍ. ໂອ້ ບາງເທື່ອກໍຢາກຂ້າຕົວຕາຍ. ເຄີຍຄິດມີເນາະ? ໂດຍ ເທື່ອມັນເສົ້າໃຈຢາກຂ້າຕົວຕາຍ. ບາງເທື່ອມັນເສົ້າແຮງໆຊີ້ເນາະ. ເອົາລູກກິນນົມກັນກໍໄດ້ນາງ. ເສົ້າແຮງໆນີ້ ແບບວ່າຄືເຮົາຄິດວ່າມັນເປັນພາລະລູກຫຼານ. ໂດຍ ມັນເປັນພາລະພໍ່ ພາລະອ້າຍ ພາລະຄົນອື່ນເນາະ. ໂດຍ ເຄີຍຄິດແບບບໍ່ຢາກມີຊີວິດຢູ່. ແມ່ນ ແລະມີຫຍັງດຶງໃຈອີ່ຫຼ້າໄວ້ ຈັ່ງບໍ່ໃຫ້ເຮົາເຮັດແບບນັ້ນ? ແບບບາງເທື່ອໝູ່ເຫັນແລ້ວໝູ່ເວົ້າ ແລ້ວກໍ ແລ້ວກໍປອບລາວ. ອໍ ແລ້ວມີໝູ່ມາຫຼິ້ນແລ້ວເຂົາປອບໃຈແລ້ວແລ້ວ. ອໍ ເຄີຍຄິດຫຼາຍເທື່ອບໍ່ນາງ? ອ້າຍຂໍຢາກຖາມແດ່. ໂດຍ ຄິດຈະຂ້າຕົວຕາຍນີ້ໄດ໋? ແມ່ນ. ຄືຫຼັກໆເລີຍນະ ມັນທີ່ຄິດໃຫ້ເຮົາ ມັນຄິດແບບນັ້ນນະ ສາເຫດມາ ຄວາມຄິດມາ ມັນເປັນແບບໃດລູກຫຼານ ຈັ່ງຢາກຄິດຢາກຂ້າຕົວຕາຍ? ມື້ນີ້ເປັນອ້າຍຢູ່ແລ້ວເຂົາຜິດກັນນະ ເຂົາເຮັດນັ້ນເຮັດນີ້ ແລ້ວກໍໃສ່ກັນ ແລ້ວກໍເຂົາຜູ້ໜຶ່ງມັນບໍ່ຢາກໄປ ຜູ້ໜຶ່ງມັນມີຄຳເຫັນສະຫຼຸດສະຫຼາຍເລີຍ. ມັນກໍນ້ອງຢາກຂ້າຕົວຕາຍເລີຍ. ເວົ້າງ່າຍໆ ຄືເວົ້າງ່າຍວ່າ ບາງສິ່ງບາງຢ່າງ ຄືອ້າຍເຮົາເນາະ ເພິ່ນຢູ່ນຳກັນແຫຼະ ເພິ່ນໃຊ້ກັນແຫຼະ ເພິ່ນແບບວ່າ ຄັນເຮົາໄປໄດ້ຍ່າງໄດ້ນີ້ ເຮົາຢາກໄປແທນ. ໂດຍ ແຕ່ເຮົາໄປບໍ່ໄດ້. ໂດ ແຕ່ເພິ່ນສໍ້ເລ່ກັນ ເພິ່ນເວົ້າກັນ ເຂົາຜິດກັນ. ເວົ້າງ່າຍແລ້ວ ເຮົາຄ້າຍໆວ່າອ້າຍນະຜິດ. ເອົາ ໄຫ້ບໍ່ເຮີ້ຍນະ? ບໍ່ແຫຼະ. ນຶກວ່າ ເຮັດໃສ່ກ້ອງ. ໂອ້ ເອີເນາະ ບໍ່ໄດ້ປາກໄດ້ເວົ້າ ຢາກເຮັດ ຢາກນີ້ ໂອ້ ແຂ້ວແມ ໂອ້ ແຂ້ວສີ່ຫຼ່ຽມແລ້ວ. ເອີ ໂດຍໆ ໂອເຄ ນີ້ກັບ ລຸງຢາກເປັນຄົນອັນນີ້ຊະພີ່ນ້ອງເອີຍ ລຸງເປັນຄົນຄິດບວກທີ່ສຸດແຫຼະ ວ່າເວົ້າງ່າຍໆ ກໍບັນຫານີ້ມີກັນທຸກຄົນຫຼາຍ ເວົ້າເຖິງວ່າອາການທີ່ເຮົາຄິດຢາກຂ້າຕົວຕາຍນີ້ ມັນບໍ່ໄດ້ແມ່ນຜົນດີກັບໂຕເຮົາໃດ໋. ສົມມຸດວ່າເຈົ້າ ຕອນທີ່ເຈົ້າຊິຕາຍ ເຈົ້າເປັນທຸກ ເຈົ້າບໍ່ມີສຸກແຫຼະ ເຈົ້າຄິດແລ້ວວ່າ ສົມມຸດວ່າເຈົ້າຕາຍໄປແລ້ວ ເຈົ້າຊິຫຼຸດພົ້ນ ມັນບໍ່ຫຼຸດພົ້ນ. ແມ່ນ. ມັນແຮ່ງເປັນທຸກ. ໂດຍ. ສົມມຸດວ່າເຈົ້າຕາຍໄປປຸບແລ້ວ ເຈົ້າໄປຕົກທີ່ມັນທຸກກວ່າທີ່ເຈົ້າເປັນຢູ່ຊຸມື້ນີ້ນະ. ໂດຍ. ແຕ່ເຈົ້າຢາກຕື່ນຄືນມາ ເຈົ້າກໍຕື່ນບໍ່ໄດ້. ແລ້ວເຮົາກໍບໍ່ຮູ້ວ່າມັນຊິອີກຈັກປີ ຈັກ 100 ປີ ຈັກ 1000 ປີ ເຮົາຊິໄດ້ເກີດມາເປັນຄົນອີກ. ໂດຍ. ເພາະສະນັ້ນ ມີແຕ່ວ່າໃຫ້ກຳລັງໃຈນີ້ ບໍ່ຕ້ອງຄິດຈະຂ້າຕົວຕາຍ ຄິດໃຫ້ບວກໄດ້ທີ່ ເວົ້າງ່າຍກໍຄື ຄິດໃຫ້ມັນບວກຊີ້ນະນາງ ເວົ້າງ່າຍ ບວກໄວ້ ບວກໄວ້ ຄິດແນວໃດກໍຕາມແຕ່ທີ່ແບບວ່າບໍ່ໃຫ້ຕົວເອງທໍ້ປານໃດ ກໍເວົ້າງ່າຍກໍຄືຄິດໃຫ້ມັນ ບໍ່ຢາກຄິດ ແຕ່ວ່າມັນຢູ່ບໍ່ໄດ້ ມັນແຮ່ງຄິດຕາມໃຈ. ໂອ້ ມັນລືມບໍ່ໄດ້. ມັນເວົ້າງ່າຍວ່າເຮົາຢູ່ ເຮົາບໍ່ໄດ້ເຮັດວຽກເຮັດງານ ມັນຟຸ້ງຊ່ານ. ໂດຍ. ມັນຄິດແຕ່ເລື່ອງທີ່ມັນວົກວົນໄປມາ. ໂດຍ. ຄິດແຕ່ວ່າເຮົາເປັນພາລະ ຄິດວ່າເຮົາເປັນອັນນີ້ຊີ້ເນາະຫຼະເນາະ. ໂດຍ. ອໍ ແລ້ວມັນກໍເຮັດໃຫ້ເຮົາຢາກຂ້າຕົວຕາຍ. ແມ່ນ. ເພື່ອຢາກໃຫ້ລູກຫຼານສະບາຍ. ໂດຍ. ຖ້າບໍ່ມີເຮົານີ້ ລູກຫຼານກໍຄືຊິສະບາຍ ໄປໃສມາໃສກໍຊິສະບາຍ ຫຍັງຊີ້ເນາະ. ໂດຍ. ໂດຍທີ່ເຂົາບໍ່ຄະນິງນຳເຮົາ. ເອີ ກໍເລີຍແບບວ່າຢາກໃຫ້ມັນວິດລູກຫຼານ. ໂດຍ. ບາງເທື່ອກະຄຳຜູ້ນີ້ອອກນາ ກະລາວກະໄດ້ຢູ່ຜູ້ດຽວຈົນຄ່ຳຊ່ຳນີ້ ໝູ່ຈັ່ງໄດ້ມາແຖວດອກໄຜ່ນັ້ນ ກໍໃບໄຕ້ກໍມືດຈົນຖືຢູ່ ຂ້ອຍກໍຜ່ານມາ ຂ້ອຍກໍລາງເທື່ອຂ້ອຍກໍໄຫ້ ລາວຢູ່ຜູ້ດຽວ. ໂອ້ ແບບວ່າຄືບາງເທື່ອເຈົ້າກໍມາໄຕ້ໃຫ້ລາວ. ອັນອີ່ຫຼ້າກັບເພິ່ນນີ້ເປັນລູກຫຼານກັນບໍ່? ໂດຍ. ເອີ ອັນນີ້ນີ້ເປັນນ້າສາວບໍ່ລູກ? ອໍ ເອີ້ນເອື້ອຍ. ອໍ ເອີ້ນເອື້ອຍ. ໂດຍ. ເອີ ເອົາ ເຮົາໄປເອົາກັບແມ່ລາວ. ອໍ ຄືນ້ອງພໍ່ເຈົ້ານະໄປເອົາກັບແມ່ລາວ. ໂດຍ. ອໍ ເວົ້າງ່າຍເປັນລູກປ້າເຈົ້າ ແມ່ນບໍ່ລະ? ໂດຍ. ເອີ ອັນນີ້ເວົ້າງ່າຍຈະເປັນໃນຖານະນີ້ຄືເປັນເອື້ອຍເຈົ້າເນາະ ເປັນລູກປ້າລູກລຸງ. ໂດຍ. ເອີ ໂດຍ ໂດຍ ໂດຍ. ຕອນຍັງນ້ອຍແຕ່ກີ້ ຍັງບໍ່ເຂົ້າໃຈເນາະ ເວົ້າງ່າຍວ່າເຮົາເກີດມາເປັນຫຍັງ ເຮົາຄືແລ່ນຫຼິ້ນນຳໝູ່ບໍ່ໄດ້ ໂນ່ນນີ້ນັ້ນເນາະ. ໂດຍ. ເຄີຍມີຄວາມຄິດບໍ່ຕອນ 4-5 ປີ ມີບໍ່? ແບບໝູ່ແລ່ນຫຼິ້ນອີ່ຫຍັງຊີ້ນະ ເຮົາຄືໄປນຳໝູ່ບໍ່ໄດ້ອີ່ຫຍັງຊີ້ເນາະ. ແມ່ນ. ພໍໃຫຍ່ເຂົ້າມາເລີ່ມເຂົ້າໃຈແລ້ວເນາະ ວ່າເຮົາພິການ. ໂອ້ຍ ຕອນຍັງນ້ອຍຊ່ຳມີເຮົານັ່ງບໍ່ເປັນນະ. ນັ່ງບໍ່ໄດ້ ມີແຕ່ກິ້ງໄປ. ໂອ້ ແຕ່ກີ້ນີ້ໃດ. ໂດຍ. ພໍເລີ່ມໃຫຍ່ມາແລ້ວກໍເລີ່ມນັ່ງໄດ້. ໂດຍ. ເວົ້າງ່າຍເລີ່ມມັນຢູ່ໂຕເນາະນາງເນາະ. ໂດຍ. ອໍ ແຕ່ກີ້ນັ່ງແບບນີ້ບໍ່ໄດ້ເລີຍ. ໂດຍ ບໍ່ໄດ້ ມີແຕ່ນອນ. ອໍ ກິນເຂົ້າມີແຕ່ນອນ. ກິນເຂົ້າກໍກິນທັງນອນ. ໂດຍ. ປ້າ ແຕ່ນັ້ນເພື່ອແມ່ຈົ່ມບໍ່ໄດ້ກໍກິ້ງໄປ. ໄປອາບນ້ຳແມ່ຈົ່ມບໍ່ໄດ້ກໍກິ້ງໄປ. ໂດຍ. ໂອ້ ໂດຍ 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 ມີແຕ່ວ່າສູ້ໆນາງເອີຍ. ໂດຍ. ເຮົາມັນເຮັດຈັ່ງໃດ ມັນເກີດມາແຫຼະ ມີແຕ່ວ່າສູ້ຕໍ່ໄປ ມັນບໍ່ໄດ້ເປັນແຕ່ເຮົາຜູ້ດຽວ. ໂດຍ. ແມ່ນຢູ່ ເຮົາຢູ່ບ້ານນີ້ອາດຊິເປັນແຕ່ເຮົາຜູ້ດຽວ ແຕ່ທາງອື່ນເຂົາກໍເປັນຫຼາຍຄືກັນ. ຄັນວ່າເຮົາໃນໂລກໃບນີ້ເຮົາເປັນຜູ້ດຽວ ເຮົາກໍຊິທໍ້ ເຮົາກໍຊິບໍ່ຢາກຢູ່ ຄືເຈົ້າເວົ້າແຫຼະ. ໂດຍ. ເຮົາກໍບໍ່ຕ້ອງຄິດວ່າເຮົາເປັນພາລະຄົນອື່ນ. ເຮົາເຮັດແນວໃດກໍຄືລູກຄືຫຼານເຂົາກໍເຫັນຢູ່ແລ້ວວ່າເຮົາຊ່ວຍເຫຼືອຕົວເອງບໍ່ໄດ້ເດ້. ຄັນເຂົາບໍ່ຊ່ອຍ ໃຜຊິຊ່ອຍເຮົາ ແມ່ນບໍ່ລະ? ໂດຍ ເພາະສະນັ້ນກໍໃຫ້ຄິດບວກໄວ້ຫຼາຍໆ ຊີ້ນັ້ນລະ ແບບວ່າໃຫ້ມັນບໍ່ທໍ້ ບໍ່ເປັນທຸກເຮົານີ້ແຫຼະ. ຊັ້ນເຈົ້າກໍບໍ່ຢາກຢູ່ແຫຼະ ມີແຕ່ຄິດແຕ່ແນວມັນບໍ່ດີຫັ້ນແຫຼະເນາະ. ແມ່ນ. ນ້ອງເພິ່ນກໍ ອ້ ພີ່ນ້ອງເອີຍ 24 ປີ ຄືຕອນລາວເກີດມານີ້ ຂ້ອຍຢາກຖາມ ພໍຮູ້ຢູ່ບໍ່ ອັນນີ້ລະ ແບບວ່າ ຄືເຈົ້າເກີດມາແຕ່ກີ້ ເຈົ້າຍັງນ້ອຍນະ ຄືເຈົ້າບໍ່ໄດ້ເປັນແບບນີ້ເນາະ? ໂດຍ. ປົກກະຕິ? ແມ່ນ. ຈັກປີອີ່ຫຼ້າຈັ່ງເປັນແບບນີ້? ພໍ່ເຂົາວ່າແຕ່ແດງໆ ວ່າ ແຕ່ແດງໆ ເລີຍ. ໂດຍ ແບບນີ້ທີ່ເປັນເຈັບມີໄຂ້ນະ ເຂົາເວົ້າຈັ່ງຊິບໍ່ລອດ. ອໍ ບໍ່ໄດ້. ໂອ້ ຕັ້ງແຕ່ນ້ອຍໆ ເປັນເຈັບເປັນໄຂ້ຕະຫຼອດ. ເອີ ໄປສັກຄືສັກຢານະ ມັນຖືກເສັ້ນອີ່ຫຍັງຊີ້ລະ ມັນກໍ ພີ່ນ້ອງ ກັບອີກຢ່າງກໍຄືການຕອນທີ່ເພິ່ນ ຜູ້ເຖົ້າແມ່ເຖົ້າເພິ່ນຕັ້ງທ້ອງ ອາດຊິບໍ່ໄດ້ອັນວ່າໄປສັກຄືສັກຢາກັນໄວ້ ຄືສະໄໝນີ້ ຊຸມື້ນີ້ແຫຼະ. ອັນນີ້ກໍມາຄຸຍຢູ່ເຮືອນແມ່ເຖົ້າເພິ່ນ ຈົນຄ່ຳ ພີ່ນ້ອງເອີຍ. ເຮືອນແມ່ເຖົ້ານ້ອງອັນນີ້ ໃສ ອັນພໍ່ເຈົ້າໄປໃສຊະລະ? ຫ້ອງນ້ຳ ລາວຍັງບໍ່ ລາວຍັງໄປເຂົ້າ ຈັ່ງໃດລາວກໍເຂົ້າ ແມ່ກຳລັງເຂົ້າບໍ່ຊັ້ນ. ໂອ້ ລາວງຸ້ມເຂົ້າມາ ລາວກໍໄດ້. ເອົາ ລາວບໍ່ໄດ້ມີໄຟບໍ່? ບໍ່. ໄຟບໍ່ມີ ໂຄມບໍ່ມີບໍ່ ລາວໄປນະ? ມີ ກໍບາງເທື່ອລາວບໍ່ໄດ້ກັ້ນເຂົ້າມາ. ລາວເຄີຍແຫຼະ ລາງເທື່ອກໍຢຽບແມງງອດ ກໍໄປທາຢາເຮືອນເຮົາ. ໂອ້ຍ ໂດຍ. ບໍ່ສະບາຍເດ້ພໍ່ກໍ. ເອີ ເຮີ້ຍ ອັນນີ້ກໍບໍ່ສະບາຍ. ເອີ ໂດຍ ໂດຍ ແມ່ນົບມື. ໄດ້ຫຍັງກິນມື້ນີ້ ໄດ້ຫຍັງກິນ? ບ່າວຕຽງຊື້ປາເຜົາ. ບ່າວຕຽງຊື້ປາເຜົາມາຝາກ. ອໍ ໂດຍ ໂດຍ. ຊື້ໄຂ່ມາໃຫ້. ໂອ້ ໂດຍ ໂດຍ ພີ່ນ້ອງເອີຍ ອັນວ່າລຸງກໍຊື້ມາຝາກ. ໂອ້ຍ ຜູ້ນ້ອຍໆ ນີ້ກໍບ່າວຕຽງເຫັນຢູ່ບໍ່ ອັນວ່າ ອັນນ້ອງເຈົ້າ? ໂດຍ. ລາວເບິ່ງຢູ່ດູ. ໂອ້ ເພິ່ນແຫຼະ ຄືອັນ ບໍ່ນະ ເອີ ມີແຕ່ຜູ້ນີ້ແຫຼະລະຊ່ອຍເອົາຫຼານເນາະ. ໂດຍ. ເອີ ເຮັດແລ້ວກໍເຮົາ. ອໍ ໂດຍ ໂດຍ ໂດຍ. ເອົ້າ ບໍ່ນ້ອຍ ອີ່ຫຼ້າຢູ່ກັບໃຜປັດຈຸບັນນີ້ລູກຫຼ້າ? ຢູ່ກັບແມ່ ແລ້ວກໍແມ່ເຖົ້າ ແລ້ວກໍນ້ອງ. ຢູ່ກັບແມ່ ຢູ່ກັນຫ້າຄົນ. ຢູ່ກັບແມ່ ແມ່ເຈົ້າ. ໂດຍ. ແລ້ວກໍແມ່ເຖົ້າ. ໂດຍ. ແລ້ວກໍນ້ອງເຈົ້າ. ໂດຍ. ພໍ່ເດ? ພໍ່ຢູ່ໄປທຳງານ ລູກປ້າເໝິດ ລູກປ້າສອງຄົນຢູ່ນຳ. ອໍ ຜູ້ໃຫຍ່ແລ້ວເຂົາໜີໄປແລ້ວ. ເຂົາໜີ ເຂົາໄປເຮັດນະ ບັກນາ ເຂົາໜີໄປຢູ່ບ້ານເຂົາ. ບໍ່ ອັນນີ້ນີ້ຄື ອັນເປັນພີ່ນ້ອງລູກຫຼານເຈົ້າເນາະລະເນາະ? ໂດຍ. ອໍ ອີ່ຫຼ້ານີ້ຄືເປັນຄົນລາວແທ້ໆ ບໍ່? ໂດຍ ຄົນລາວແທ້ໆ. ພໍ່ກໍຄົນລາວ ແມ່ກໍຄົນລາວ. ໂຄງໜ້າຄືແຂກ ຄືອິນເດຍແທ້ນະ. ພໍ່ກັບແມ່ແຍກທາງກັນບໍ່ເຈົ້າວ່າ? ໂດຍ ແຍກທາງກັນຕັ້ງແຕ່ຂ້ອຍຍັງແດງ. ຂ້ອຍກໍໄດ້ຮູ້ມາຊ່ຳນີ້. ໂອ້ ໂດຍ ໂດຍ ໂດຍ. ເວົ້າງ່າຍວ່າ ອັນວ່າ ອັນຄືພໍ່ປັດຈຸບັນນີ້ພໍ່ໃໝ່ເຈົ້າບໍ່ລູກ? ໂດຍ. ຄືເຈົ້ານະກັບອັນພໍ່ຄົນເກົ່າເຈົ້າໄດ້ເຈົ້າຜູ້ດຽວ? ໂດຍ. ໂອ້ ໄດ້ຫຼານຜູ້ດຽວແລ້ວ ກໍເລີຍເພິ່ນແຍກທາງກັນ. ໂດຍ ກໍຍ້ອນວ່າອັນນັ້ນ ພໍ່ເຮົາກໍບໍ່ຟັງຄວາມ ພວກລາວຫຼິ້ນຊູ້ ບອກກະ ແມ່ຍ່າກໍບອກກໍບໍ່ຟັງ ມີແຕ່ໜີ ເທື່ອກໍໄປຂາຍລົດ ມີລົດຢູ່ໃນເຮືອນກໍຂາຍ ມີດິນຢູ່ໃນເຮືອນກໍຂາຍໄປໃຫ້ ຜູ້ສາວ. ໂດຍ ໝົດ. ໂອ້ ເຮົາກໍໄດ້ຍິນມາແບບນີ້ ເຂົາເວົ້າ. ອໍ ແລ້ວບັດທີນີ້ແມ່ເຈົ້າ ແມ່ເຈົ້ານັ້ນກໍເລີຍປະມາ ພາເຈົ້າມາຢູ່ບ້ານພີ້. ໂດຍ. ແຕ່ກີ້ນະຫຼານຢູ່ປາກເຊ. ໂດຍ. ອໍ ໂດຍ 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 ເນາະ. ໂດຍ ສະບາຍດີເດີພໍ່ເດີ. ໂດຍ ໂດຍ ໂດຍ. ປ້າ ງຸມມາແຕ່ຮົ້ວແຕ່ສວນພຸ້ນນະ. ມາແຕ່ນາລູກເອີຍ. ເອີ ບໍ່ໄດ້ເຫັນວ່າມີໂຄມມີໄຟບໍ່ມາ? ບໍ່ແລ. ຍ່າງມາກົນໂຕນເລີຍນີ້. ໂດຍ ໂດຍ. ໂຄມບໍ່ມີບໍ່ ຫຼືວ່າແນວໃດພໍ່? ມີຢູ່ ໄປຖື ລາວນະຊິນເຄີຍແລ້ວ. ໂອ້ ໂດຍ ໂດຍ ເຄີຍໄປເຄີຍມາເນາະ. ໂດຍ. ເອີ ໄປມີຫຍັງຢູ່ນານັ້ນນະ? ໄກ່ ແລ້ວກໍມີງົວລາວ. ອໍ ມີໄກ່ມີງົວນີ້ແຫຼະເນາະ. ໂດຍ. ໄປຜູກໄວ້ພຸ້ນ. ຜູກປະຢູ່ນາ. ເອີ ເຂົ້າມາບ້ານມັນຍາກແຫຼະ ປະຢູ່ພຸ້ນ. ໂດຍ ໂດຍ. ແລ້ວອອກໄປ ປະຊາ ດຽວຂໍອະນຸຍາດຖາມ ອັນອີນາງນ້ອຍນີ້ ລາວເປັນມາແຕ່ນ້ອຍພຸ້ນບໍ່ພໍ່? ໂດຍ. ສາເຫດຕົ້ນ ເພິ່ນ ຕົ້ນຊິເປັນແຕ່ກີ້ ສາເຫດຫັ້ນ ໄຂ້ແບບບໍ່ສຳບາຍນີ້ແຫຼະ ແຕ່ ໂດຍໆ ຍັງແດງໆພຸ້ນແຫຼະ. ໂດຍໆ. ແຕ່ກີ້ກະມັນໂຮງໝໍຢູ່ຕັ້ງແຕ່ພຸ້ນ ດົງເຫັນພຸ້ນ ໂຮງໝໍກະ ຄັນເວົ້າຍັງມັນເກີດບໍ່ມີດອກນຳບ້ານເນາະ. ໂດຍໆ ສຸກສາລາບໍ່ມີ. ບໍ່ ແລະບ້ານນີ້ລົງໄປສັກຢາ ສັກຢາ ສັກສັນຂາ. ໂດຍໆ. ສັກເທົ່າໃດກໍສັກແຕ່ສັນຂານີ້ ສາມເທື່ອສີດລົງໄປແຫຼະ ເສຍ ເພິ່ນເວົ້າວ່າໄປກວດ ຂ້ອຍໄປຮອດແຂວງພຸ້ນໃດ. ໂດຍໆ. ໄປກວດກໍວ່າ ເພິ່ນເວົ້າວ່າຢາໄໝ້ເສັ້ນຫຼວງນັ້ນບໍ່ໄດ້ແລ້ວ ຜົວກໍບໍ່ຄືນ ໄປເອົາຮາກໄມ້ຂອງຢານີ້ກໍໃສ່ກໍຄືເກົ່າ ຂອງມັນໄໝ້ເສັ້ນ. ໂດຍໆ ເວົ້າງ່າຍໆວ່າສາເຫດ ຕົ້ນປາຍສາເຫດຄືເພິ່ນສັກຢາໃຫ້ເດັກນ້ອຍ ສັກເກີນຂະໜາດ. ແມ່ນແຫຼະ. ສັກເກີນຂະໜາດ ຄືມັນເວົ້າງ່າຍເດັກນ້ອຍນີ້ມັນຮັບຢາໄດ້ສ່ຳໃດ ແລ້ວເພິ່ນສັກເກີນນະ ມັນໄໝ້ ພີ່ນ້ອງເອີຍ ຫຼືວ່າມັນ ແມ່ນ ເຮັດໃຫ້ເສັ້ນມັນ ຄັນຄືພໍ່ກໍບໍ່ໄດ້ຮູ້ຂອງເພິ່ນເວົ້າ ມີແຕ່ໄປພຸ້ນເນາະ. ໂອ້. ຂ່າວທີ່ພຸ້ນແຫຼະ ລົງໄປສັກດົງເຫັນພຸ້ນ. ໂດຍໆ ແລ້ວບັດນີ້ນະ ນ້ອງມັນຍັງນ້ອຍບັດນີ້ນະ. ແມ່ນແຫຼະ. ໃສ່ຢາບັດ ຕິດ ເພິ່ນພະລາຍພຸ້ນແຫຼະ. ເພິ່ນໃສ່ຢາຈັກເຂັມພໍ່ ຕອນກ່ອນຊິເປັນ? ໂຢ ໄປທີແລກນີ້ກໍສອງເຂັມ. ສອງຂ້າງເລີຍ. ແມ່ນແຫຼະ. ບາດນີ້ໄປ ບາດນີ້ລຸນຫຼັງນີ້ອີກ ກໍເປັນ ກໍລົງໄປອີກ ລົງໄປນີ້ກໍທັງສັກຢາພະສັງ ກັນໝາກແດງໝາກນັ້ນ. ໂດຍໆ. ສັກສັນຂານີ້ກໍສອງເຂັມ ກໍສີ່ເຂັມ. ໂອ້ ໂດຍໆ. ບາດຫຼັງຈາກນັ້ນມັນອັນນັ້ນອີກ ກໍໄປອີກ ໄດ້ສັກເຂັມໜຶ່ງ ແລ້ວກໍເພິ່ນວາງຢາໃຫ້ກິນ. ອໍ ແຕ່ກໍເລີຍຫັ້ນ ແລ້ວກໍເລີຍບໍ່ໄດ້ໄປ ມີແຕ່ນັ້ນ ມັນກໍທ້າວ. ໂດຍໆ ອັນວ່າໄປແຕ່ລະຮອບນະ ເພິ່ນບໍ່ໄດ້ຖາມບໍ່ວ່ານ້ອງສັກຢາແລ້ວບໍ່ ຫຼືວ່າຫຍັງ ເພິ່ນບໍ່ໄດ້ຖາມບໍ່? ບໍ່ໄດ້ ເພິ່ນກໍໄປຖາມ ມີແຕ່ເພິ່ນກວດນັ້ນແຫຼະ ເພິ່ນກໍນັ້ນ ເພິ່ນກວດ ເພິ່ນສັກເລີຍ. ກວດ ເພິ່ນວາງວ່າ. ອໍ ໂດຍໆ ໂດຍ ສະບາຍດີລູກຫຼານ ສະບາຍດີ. ໂດຍໆ. ເປັນມາແຕ່ພຸ້ນແຫຼະ ບາດນີ້ແຫຼະ ບາດນີ້ໄປເບິ່ງມົດເບິ່ງໝໍ ເວົ້າວ່າບາບບ່າວເວນ ເວົ້າຂໍໂທດນຳ. ໂດຍໆ. ວ່າບາບປູ່ບາບຍ່າ ແຕ່ກີ້ກະບາບານມາວ່າຂອງບຸນວ່າສັງກະຄືເກົ່າ. ໂດຍ. ຫາຮາກໄມ້ຂອງຢາກະມາໃສ່ກະຄືເກົ່າ. ໂດຍ. ເວົ້າວ່າ ໂອ້ຍ ເຄືອເອັນອ່ອນແບບແຕ່ເກົ່າເນາະ ບ້ານນອກເຮົາ ຄັນວ່າ. ໂດຍໆ. ຫາເຄືອເອັນອ່ອນມາໃສ່ ບາດນີ້ຢູ່ໄປຢູ່ມາແຫຼະ ບອກວ່າ ໂອ້ຍ ຜູ້ຄົນເອົາເລືອດກະຕ່າຍມາຄັ້ນມານຽງ ມັນຊິເວົ້າຈັກຮາກຫຼວງຮາກຫຼາຍ ພໍ່ນີ້ໄປຫາມາ ໄປຫາຊື້. ໂດຍ. ຕາຍເຂົາໄດ້ກະຕ່າຍ ຊື້ ໂດຍ ມາປາດເອົາເລືອດມັນມາຄັ້ນ ຮາກຄັນທີ່ຈະມາກິນເຂົ້າສອງມື້ສາມມື້ ຂ້ອຍໄດ້ຄືທີ່ຕົນຂ້ອຍລະຢາ. ໂອ້. ປ່າທຳມະຊາດນີ້. ໂດຍ ມັນຈັ່ງໃດກໍຕາມທີ່ແບບວ່າມັນນີ້ແຫຼະ ມັນກໍບໍ່ກັບມາ ແບບ ເປັນແລ້ວ ແຕ່ບໍ່ຈັກແນວເນາະ ຄືພໍ່ຜູ້ເປັນພໍ່ກໍອັນຕູ້ຊິບໍ່ຈັກແນວ. ໂດຍໆ ເພາະວ່າມັນເສັ້ນມັນເສຍແລ້ວຄັບ ມັນເສຍຍ້ອນວ່າມັນໃສ່ຢາເກີນຂະໜາດຫັ້ນແຫຼະ. ແມ່ນ ພໍເຮົາຊິປົວທາງໃດ ຊິໄປຫຍັງກໍຕາມແຕ່ ເພາະວ່າມັນບໍ່ໄດ້ແລ້ວ ເວົ້າງ່າຍຊະ. ແມ່ນ. ນີ້ຄືຄຸມື້ນີ້ກະລູກຫຼານ ຄັນຍາມລູກຫຼານໜີກະກົ້ມເງີຍກົ້ມເງີຍຢູ່ນີ້ນຳເຄື່ອງອັນນີ້ນະ ໂທລະສັບ. ໂດຍ ຢູ່ຜູ້ດຽວມັນ ມາເຊົ້າມາລູກຫຼານຈົມລົງ ຈົມລົງແລ້ວກັບຍາມວຽກຄືກັນ ລາງເທື່ອກໍທ່ຽວເຂົ້າມາຈອບເອົາ. ໂດຍ. ຍາມນາຄືພໍ່ ຢ້ານນີ້ແຫຼະ ຢ້ານແບບວ່າຄົນນີ້ແຫຼະ ຄົນບໍ່ດີນີ້ແຫຼະເນາະພໍ່ເນາະ. ຢ້ານຫັ້ນແຫຼະ ລາງມື້ໃຊ້ເຮືອນໃກ້ນີ້ແຫຼະ ລາງເທື່ອເຂົາ ໂດຍ ລາງເທື່ອນະທ່ຽວເຂົາ ລາງເທື່ອ ໂດຍ ມາສົ່ງຂອງຢູ່ຂອງກິນ ບາດລຳບາກອີ່ຫຼີນະ ຍາມວຽກ ແມ່ນ ພໍ່ນີ້ລຳບາກ ຈັກໄປໃສກໍຍາກ. ໂດຍ. ຄືແບບນີ້ເດ້ນີ້ ລາງໄປກັບລູກຫຼານ ຢູ່ລາງເທື່ອ ໂດຍ ລູກຫຼານໜີແລ້ວກໍເອງບໍ່ໄດ້ໄປໃສ. ໂດຍ. ຢາກໄປໃສກໍບໍ່ເປັນໄປ. ກິນເຂົ້າກໍບໍ່ແມ່ນດອກວ່າບໍ່ເປັນ ເປັນ ເປັນຫາກມັນເຫ່ຍ. ໂດຍໆ ເວົ້າງ່າຍມັນຈັບຍາກ ຈັບຍາກ ຄັນຈັບແລ້ວມັນກໍບໍ່ຢາກລູດ. ໂດຍໆ. ຄືຕາລູກເຫັນດຽວນີ້ແຫຼະ. ໂດຍ ເວົ້າງ່າຍຄືນ້ອງນີ້ ຄືອັນຕອນນ້ອງເປັນໃໝ່ໆ ບໍ່ໄດ້ບຳບັດບໍ່ລູກຫຼານ ເພິ່ນບໍ່ໄດ້ຫາແນວມາໃຫ້ນ້ອງກຳບໍ່ພໍ່ ຕອນແລກໆເລີຍ? ກຳຄືກັນ ກຳຢູ່ເນາະ. ແບບນັ້ນນີ້ຮະ. ໂດຍ. ເຮົາໂຈມນີ້ນະ ໂຈມສອງກິ່ງແຮ່ນີ້ ເຮົາວ່າໃຫ້ມັນ ໃຫ້ ວ່າຂໍໂທດນຳ ໃຫ້ແປງໃຫ້ມັນຢຽບແຈງ ໂອ້ຍ ໄປເຮັດດີກວ່ານະລູກເອີຍ ເອົາຢ່າງນັ້ນ ມັນເຄັ່ງໄດ໋ ມັນຕຶງ ເວົ້າງ່າຍວ່າເສັ້ນມັນຕຶງແຫຼະ ເສັ້ນມັນຍຶດ. ແມ່ນ. ເຮົາໃຫ້ຈະຄຶງນີ້ ໂຈມຂີ້ແຮ່ນີ້ ໃຫ້ມັນນັ້ນ ງານຈັບເຈືອລູກເອີຍ ໃຫ້ມັນເຮັດແຕ່ລະມື້ ມັນຕຶງ ມັນບໍ່ໄດ້ ມັນບໍ່ໄດ້ ມັນບໍ່ໄດ້ແບບຂ້ອຍ ຫັກຈົມໄດ້ໂຕໄດ້. ໂດຍ. ຂ້ອຍດຽວນີ້ຈົມບໍ່ໄດ້ ຄັນຫຼານນີ້ອີຕູກຶກນີ້ນະ ຈົມຫຼານໂຕນີ້ນະ. ໂດຍ. ອີຜູ້ນີ້ກໍຈົມບໍ່ໄດ້ເດ້ ຈົມມັນຈົມ. ໂດຍ ປີນີ້ 20 ກວ່າປີແລ້ວ. ພຸ້ນແຫຼະ. ໂອ້ຍ ໂດຍ ໂດຍ ເວົ້າງ່າຍ ເຮົາກໍສຸດປັນຍາຊິປົວເນາະພໍ່ເນາະ. ໝົດແລ້ວ ໝົດປັນຍາແລ້ວພໍ່. ຄືແບບນີ້ແລ້ວ ຈົນບໍ່ນັ້ນ. ແລ້ວເວົ້າ ໂອ້ຍ ລູກເອີຍ ຊັ້ນກໍບໍ່ເວົ້າແລ້ວ ຕົວເອງ ຄືຄູ່ມື້ນະ ໝູ່ໄປຫາເງິນຫາຄຳກໍບໍ່ເປັນໄປ. ໂດຍ ແມ່ນແຫຼະ ມັນ ບໍ່ເປັນໄປ ມັນມີແນວຄະນິງເນາະ. ໄປທາງໃດກໍ ໄປທາງໃດກໍມັນບໍ່ ໄປກໍຍັງວິຕົກວິຈານນຳລູກບໍ່. ໂດຍ. ຄັນວ່າຍ່າງໄດ້ໄປເປັນກໍຍັງສ່ວນໄຄແດ່. ໂດຍ. ລຳບາກນຳໂຕນີ້ແຫຼະ. ກໍເລີຍ ໂອ້ຍ ຕົວວິຕົກວິຈານນຳລູກ ລູກຫຼານໜີແລ້ວກໍຢູ່ຜູ້ດຽວແຫຼະ ລາງເທື່ອກໍຜູ້ນີ້ມາຢູ່ມາຈອມ. ລຳບາກເນາະ. ໂອ້ຍ ຊິໄປໃສມາໃສກໍ ໂອ້ ທຸກ ເວົ້າຂໍໂທດນຳ. ໂດຍ. ຖ່າຍລົງເຮືອນນີ້ແນ່ ບໍ່ໄດ້ນັ້ນນະ ໂຈມລົງ ເຈົ້າກໍຊິໄຫວບໍ່? ແມ່ນ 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 ມັນຊິນັ້ນ ລຳບາກນຳນີ້. ໂດຍ. ແລ້ວເວົ້າ ໂອ້ຍ ຕົວເປັນຕາສົງສານມັນ ສຸດແຫຼະເນາະ. ແຕ່ນ້ອງເກີດມາຕອນແລກ ແຕ່ນັ້ນນະ ນ້ອງກັບຖີບປົກກະຕິເດ້ເນາະພໍ່ເນາະ. ທຳມະດາ. ແຕ່ວ່າງ່າຍວ່າມັນຄົນຊິເປັນ ພີ່ນ້ອງເອີຍ. ອ້າຍເນາະ. ວ່າເປັນນີ້ສັກຢາບໍ່ອຳໄດ້ຫອມດອກ. ບໍ່ແມ່ນແນວອື່ນນະ. ສັກຢາ ສັກກໍມີແຕ່ສັກສັນຂານະ ບໍ່ໄດ້ສັກ. ແມ່ນ ກໍສັກເດັກນ້ອຍເພິ່ນກໍສັກສັນຂາຫັ້ນແຫຼະ. ສ່ວນຫຼາຍເຂົາເຈົ້າກໍສັກສັນຂາ. ເພຍຫຼາຍ. ເວົ້າງ່າຍຄືຄັນຂອງປີ້ງຂອງແຫ້ງນີ້ ພໍໃຫ້ກິນເອງໄດ້ຢູ່. ເຮົາລະກໍປະຫັ້ນແຫຼະ ເອົາ ໂດຍ ໂດຍ ໄວ້ກິນເອງມັນ. ຄັນພວກແກງພວກຫຍັງນີ້ເຫ່ຍບໍ່ພໍ່? ເຫ່ຍແລ້ວ ຢາກເຫ່ຍແລ້ວຫຼາຍ. ໂດຍ. ມືສູນບັດມັນນັ້ນ. ໂດຍ ໂດຍ. ມັນມັກຕື່ນໄດ໋. ອໍ. ແບບສະໝໍ້ສະມິດ ລາງເທື່ອມັນຢູ່ ເຮົາຖາມນີ້ ສະດຸ້ງ ຢູ່ໃກ້ກໍຕາມ ມັກຕື່ນໄດ໋. ສະດຸ້ງເນາະ. ແບບສະດຸ້ງ. ມືລາວກໍອັນນີ້ຊິເນາະ. ໂອ້ ໂດຍ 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 ມັນເສັ້ນມັນຈຶ່ງ ມັນຈ່ອງ ມັນອັນນີ້ເບິດແຫຼະເນາະ. ໂອ້ຍ ສູ້ໆເດີນາງເດີ. ໂດຍ. ອ້າຍບໍ່ໄດ້ມີຫຍັງອັນວ່າຊື້ມາຝາກ ມີແຕ່ໄຂ່ແຫຼະ ຕົ້ມໄວ້ແລ້ວຫັ້ນນະ. ໂດຍ. ເອົາ ອ້າຍເອົາເງິນໄວ້ໃຫ້ ຊື້ອັນບັດເຕີມເງິນ. ໂດຍ. ພໍໄດ້ເບິ່ງໂທລະສັບ. ໂອ້ ຂອບໃຈຫຼາຍເດີ. ໂດຍ. ໂອ້ຍ ພີ່ນ້ອງເອີຍ. ໂອ້ຍ. ເນາະພໍ່ເນາະ ສູ້ຕໍ່ໄປແຫຼະພໍ່ເອີຍ ຊ້ຳເບິດບຸນເບິດກຳ ເຮັດໃດມັນເກີດມານຳກັນແຫຼະ ມັນຈຳເປັນແຫຼະ. ນ້ອງນຸ່ງໂຢໆ ອ້າຍຜູ້ນັ້ນໂຢ ເຂົາຜູ້ເປັນນ້ອງມັນ ເອົາລູກເອົາຜົວມັນແຫຼະ ນັ້ນແຫຼະ ແຕ່ວ່າບຸນມຶງເອີຍ ລູກເອີຍ ແຕ່ວ່າຊາດນີ້. ໂດຍ. ແລ້ວກໍມີນ້ອງຄືກັນບໍ່? ມີ. ໂດຍ. ອໍ ລຸ້ນ ເວົ້າງ່າຍຄືລຸ້ນນ້ອງລຸ້ນຕະນີ້ເຂົາ. ໂດຍ ໂດຍ ລູກ ລູກແມ່ຜົວເພິ່ນ. ໂດຍ. ມັນກໍ 20 ກວ່າປີແລ້ວ. ໂດຍ. ນັ້ນແຫຼະ. ເຮັດໄດ້ ລູກຊາຍນີ້ກໍຫຼາຍ ອີນີ້ເປັນເອື້ອຍ. ໂດຍ. ນັ້ນແຫຼະ. ໂດຍ. ໂອ້ຍ ເນາະ ບຸນວາສະໜາລູກເອີຍ. ເອົາ ມີແຕ່ວ່າ ອ້າຍກັບກ່ອນເດີ ສະນາງເດີ. ໂດຍ ໂດຍ ຢູ່ດີມີແຮງ ສະບາຍດີເດີລູກເດີ. ໂດຍ ໂດຍ. ລຳບາກນັ້ນແຫຼະ. ໂດຍ. ໂອ້ຍ ເຮົາເມືອກ່ອນເດີສະພໍ່ເດີ ມັນຄ່ຳແດ່. ໂດຍ ໂດຍ ຢູ່ດີມີແຮງ. ອ້າຍ ພີ່ນ້ອງເອີຍ ພຸ້ນ ທາງພຸ້ນກໍຄຸມເອົາຫຼານຢູ່ ທາງພຸ້ນກໍໄດ້. ທາງນັ້ນກໍ ໂອ້ຍ ອັນນັ້ນກໍເວົ້າບໍ່ເປັນ ອັນນີ້ກໍໄປບໍ່ໄດ້. ລຳບາກ ອັນນັ້ນກໍມັນຄົບຂ້ອຍນີ້. ເອີຍ ມາຢູ່ລວມກັນຄົບເລີຍ. ຫຼານ ຫຼານກຳພ້າ. ໂດຍ ແມ່ກໍເສຍ ລູກສາວກໍເສຍຈາກບາດນີ້ ແລ້ວພໍ່ເຂົາກໍໄປຫາສ້າງຄອບຄົວໃໝ່ເບິດແຫຼະ ຖິ້ມໄວ້ໃຫ້ແຕ່ພໍ່ຕູ້ນີ້. ຈັ່ງວ່າເລີຍ. ສຸກແລ້ວ. ສຸກບໍ່? ໂດຍ. ບໍ່ສຸກນີ້ບໍ່ໄດ້ເດ້ເຮີຍ ອາຍເຂົາໄດ໋ ຕົ້ມໄຂ່ບໍ່ສຸກ. ໄດ້ ສຸກແລ້ວ. ອໍ ດຽວມັນຈົມລົງເອງບໍ່? ໂດຍ. ໂອ້ ໂດຍ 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 ເນາະ ເຮັດ ອໍ ເອົາ ໂອ້ ໂອເຄ ຂອບໃຈຫຼາຍໆເດີນາງເດີ ໂດຍ ໂດຍ ດຽວມື້ໜ້າຊິມາຢ້ຽມໃໝ່ ໂດຍ ສະບາຍດີ ພີ່ນ້ອງເອີຍ ລຸງກະອັນຊື້ໄຂ່ມາຝາກກັບອັນວ່ານັ້ນແຫຼະ ພີ່ນ້ອງເນາະ ເອົາເງິນໃຫ້ອີ່ຫຼ້ານ້ອຍເພິ່ນ ຜູ້ເພິ່ນພິການຫັ້ນແຫຼະ ພໍໄດ້ຊື້ບັດເຕີມເງິນ ພໍໄດ້ອັນວ່າເບິ່ງໂທລະສັບຂັ້ນເວລາໄປ ເອົາເນາະ ທັງນີ້ທັງນັ້ນກໍຝາກອີ່ຫຼ້າ ຝາກນ້ອງໆຫຼານໆໄວ້ແດ່ ພີ່ນ້ອງເອີຍ ເພິ່ນກະເຮືອນຊານບ້ານຊ່ອງນ້ອງເພິ່ນກະຍັງບໍ່ໄດ້ຂຶ້ນໄປເບິ່ງ ມີແຕ່ວ່າມື້ໜ້າລຸງມາແລ້ວລຸງຊິຂຶ້ນໄປເບິ່ງໃໝ່ ເພາະວ່າມັນຄ່ຳແດ່ເນາະ ພີ່ນ້ອງ ມາຫານ້າສາວເພິ່ນ ເອົາໄວ້ມື້ໜ້າມື້ໃນ ດຽວຊິແວະເຂົ້າມາ ດຽວຊິ ຂຶ້ນໄປເບິ່ງເຮືອນນ້ອງເພິ່ນ ມັນບໍ່ເປັນຕາຢູ່ຕາຊົນແຫຼະ. ຫຼັງໃຫຍ່ຢູ່ ແຕ່ວ່າມັນບໍ່ປອດໄພເນາະພີ່ນ້ອງເນາະ. ຄົນເຮົາຫຼາຍຄົນຫຼາຍຄິດ ອາດຊິອັນນີ້ຫັ້ນແຫຼະ ກໍເລີຍ ເອົ້າ ແນວໃດກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະ ພີ່ນ້ອງເນາະ. ສຸຂະພາບພະນາໄມແຂງແຮງ. ສຳລັບຄລິບນີ້ໄປແລ້ວພີ່ນ້ອງ ໄປ ເບົາລີ ໄປ. ສະບາຍດີເດີພີ່ນ້ອງ.